ຫວນຄືນກ່ອນໜ້ານີ້ 105 ປີ ໂລກມະນຸດໄດ້ໃຫ້ກຳເນີດວີລະບຸລຸດທີ່ມີຊື່ວ່າ ໄກສອນ ພົມວິຫານ ທີ່ບ້ານນາແຊງ ເມືອງຄັນທະບູລີ ແຂວງສະຫວັນນະເຂດ ໃນສະພາບແວດລ້ອມທີ່ປະຊາຊົນລາວຖືກກົດຂີ່ຂົ່ມເຫງຢ່າງໂຫດຮ້າຍປ່າເຖື່ອນ, ບໍ່ມີອິດສະຫຼະພາບ, ຖືກເກນໄປເປັນຂ້ອຍຂ້າ, ເປັນຂ້າທາດຮັບໃຊ້ຈັກກະພັດລ່າເມືອງຂຶ້ນແບບເກົ່າທຸກຮູບແບບ, ຊະຕາກຳຂອງຊາດ, ຂອງປະຊາຊົນ ຈົມຢູ່ໃນຄວາມສິ້ນຫວັງ. ຂະບວນການຕໍ່ສູ້ຂອງບັນດານັກຮັກຊາດທັງຫຼາຍໃນຕົ້ນສະຕະວັດທີ 20 ໄດ້ເກີດຂຶ້ນຢ່າງຕໍ່ເນື່ອງ. ທ້າຍປີ 1944 ປະທານໄກສອນ ພົມວິຫານ ໄດ້ເຂົ້າເປັນສະມາຊິກສະມາຄົມຊາວໜຸ່ມກູ້ຊາດຫວຽດນາມ ຫວຽດມິນ ເຊິ່ງເປັນບາດກ້າວທຳອິດຂອງການເຂົ້າສູ່ເສັ້ນທາງການເຄື່ອນໄຫວປະຕິວັດ. ເພິ່ນເປັນຜູ້ໜຶ່ງໃນບັນດາຜູ້ຮັກຊາດເຂົ້າຮ່ວມຂະບວນການຍຶດອຳນາດໃນວັນທີ 23 ສິງຫາ 1945. ນັ້ນຄືຈຸດເລີ່ມຕົ້ນຂອງການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ. ບົນເສັ້ນທາງປະຕິວັດອັນຍືດເຍື້ອຍາວນານນັ້ນ, ປະທານໄກສອນ ພົມວິຫານ ໄດ້ຜ່ານຜ່າສິ່ງທ້າທາຍທົດສອບລະອິດລະອ້ຽວ. ເພິ່ນໄດ້ປະຕິບັດບົດບາດເປັນແກນກາງສຳຄັນໃນການນຳພາສ້າງຕັ້ງກອງທັບປະຊາຊົນລາວ, ກອງລາຊະວົງ ແລະ ໄດ້ສ້າງຕັ້ງພັກປະຊາຊົນລາວ, ໄດ້ນຳພາຂະບວນການຕໍ່ສູ້ກູ້ຊາດດ້ວຍຫຼາຍຮູບການ ແລະ ວິທີການຕ້ານການຮຸກຮານຂອງຈັກກະພັດ. ໄດ້ຊີ້ນຳການປະຕິວັດ ແລະ ລວມລາວຄັ້ງທີໜຶ່ງ, ຊີ້ນຳດ້ານທິດທາງ, ວິທີເຈລະຈາ, ນຳໃຊ້ຍຸດໂທບາຍປະນີປະນອມຢ່າງມີຫຼັກການ, ໄດ້ມີການຊີ້ນຳໃນການຫັນທິດຕໍ່ສູ້ ແລະ ວາງນະໂຍບາຍການຕໍ່ສູ້, ສົມທົບການຕໍ່ສູ້ດ້ວຍອາວຸດ ແລະ ຕໍ່ສູ້ທາງດ້ານການເມືອງ, ຕ້ານການແຊກແຊງຂອງພວກຈັກກະພັດ, ຕ້ານນະໂຍບາຍທໍລະຍົດຊາດ, ທໍລະຍົດປະຊາຊົນຂອງລັດຖະບານຮຸ່ນ. ຮູ້ໝູນໃຊ້ຮູບການ ແລະ ວິທີການຕໍ່ສູ້ຢ່າງຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ. ໄດ້ຊີ້ນຳກອງພັນທີສອງຂອງປະເທດລາວ ຕີຜ່າວົງປິດລ້ອມຂອງສັດຕູ 18 ພຶດສະພາ ຫາວັນທີ 2 ມິຖຸນາ 1959 ແລະ ຊີ້ນຳໂດຍກົງກ່ຽວກັບແຜນການເອົາບັນດາຜູ້ນຳແນວລາວຮັກຊາດ ໂຕນອອກຈາກຄຸກໂພນເຄັງ ກັບຄືນຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ 24 ພຶດສະພາ 1960. ໄດ້ຊີ້ນຳການຍຶດອຳນາດປົກຄອງດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ແຕ່ຈັບປາໄດ້ທັງໝົດ, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ພາຍຫຼັງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະຖາປະນາໃນວັນທີ 2 ທັນວາ ປີ 1975, ປະທານໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນນາຍົກລັດຖະມົນຕີຜູ້ທຳອິດແຫ່ງ ສປປ ລາວ. ການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໄຊຊະນະອັນສະຫງ່າອົງອາດທີ່ບໍ່ເຄີຍມີຈັກເທື່ອໃນປະຫວັດສາດຂອງຊາດລາວເຮົາ. ພວກເຮົາໄດ້ກຳນົດເສັ້ນທາງໄປສູ່ອະນາຄົດທີ່ສະຫວ່າງໄສວ ແລະ ຕັດສິນໃຈກ້າວຂຶ້ນຢ່າງໜັກແໜ້ນໃນການກໍ່ສ້າງ ແລະ ປັບປຸງອຳນາດຂອງລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ນັບແຕ່ສູນກາງລົງສູ່ທ້ອງຖິ່ນ ໃຫ້ກາຍເປັນລະບົບອຳນາດປົກຄອງທີ່ເປັນປະຊາທິປະໄຕຢ່າງແທ້ຈິງ. ຊີວິດ ແລະ ພາລະກິດການປະຕິວັດຂອງປະທານໄກສອນ ພົມວິຫານ ຍາມໃດກໍຕິດພັນສະໜິດແໜ້ນກັບໄຊຊະນະອັນຍິ່ງໃຫຍ່ແຫ່ງການຕໍ່ສູ້ປົດປ່ອຍຊາດ ແລະ ການລຸກຮືຂຶ້ນຍຶດອຳນາດຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ປະທານໄກສອນ ພົມວິຫານ ໄດ້ຮັບຄວາມໄວ້ວາງໃຈ ແລະ ໄດ້ຮັບການມອບໝາຍໃຫ້ຮັບຜິດຊອບໜ້າທີ່ອັນສຳຄັນຍິ່ງ ດ້ວຍອາຍຸພຽງແຕ່ 35 ປີ. ເພິ່ນໄດ້ທຸ່ມເທກຳລັງກາຍ, ຄວາມຮູ້, ສະຕິປັນຍາຢ່າງສຸດຂີດ ແລະ ມີຄວາມສາມາດປະດິດສ້າງຢ່າງສູງໃນການປະຕິບັດໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ສະແດງອອກໃນແຕ່ລະຂົງເຂດວຽກງານຢ່າງເລິກເຊິ່ງ ແລະ ຮອບດ້ານ, ສອດຄ່ອງກັບແຕ່ລະໄລຍະຂອງການປະຕິວັດ ດັ່ງນີ້. ແນວຄິດຊີ້ນຳກ່ຽວກັບວຽກງານກໍ່ສ້າງກຳລັງປະກອບອາວຸດ, ຍາມໃດເພິ່ນກໍໄດ້ສຸມໃສ່ສະຕິປັນຍາເຂົ້າໃນການຄົ້ນຄວ້າວາງແຜນແນວທາງດ້ານການທະຫານດ້ວຍການດຳເນີນສົງຄາມປະຊາຊົນ, ການສ້າງກຳລັງປະກອບອາວຸດ, ສ້າງແນວຫຼັງ ແລະ ພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ, ຊີ້ນຳການທະຫານເພື່ອຕ້ານ ແລະ ຕໍ່ສູ້ກັບລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ແນວຄິດດ້ານການທະຫານດັ່ງກ່າວ ໄດ້ສ່ອງແສງໃຫ້ເຫັນເຖິງກົດເກນການຂະຫຍາຍຕົວຂອງການຕໍ່ສູ້ປົດປ່ອຍຊາດ ໃນເງື່ອນໄຂຕົວຈິງຂອງປະເທດຊາດ, ແມ່ນການປະສານສົມທົບຢ່າງກົມກຽວລະຫວ່າງວິທະຍາສາດທີ່ເປັນມູນເຊື້ອການຕໍ່ສູ້ກັບສິ່ງຍອດຍິ່ງ. ດ້ານການທະຫານແມ່ນປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ກ່ຽວກັບວຽກງານການກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງ, ເພິ່ນໄດ້ຖືເອົາວຽກງານການກໍ່ສ້າງພັກເປັນບັນຫາຕັດສິນທຸກໄຊຊະນະຂອງການປະຕິວັດ. ເພິ່ນໄດ້ໃຫ້ທັດສະນະວ່າ ພັກເຮົາໃນຖານະເປັນພັກກຳອຳນາດ ແມ່ນມີຄວາມຮັບຜິດຊອບໂດຍກົງຕໍ່ການຄົງຕົວ ແລະ ຂະຫຍາຍຕົວຂອງລະບອບໃໝ່ໃນປະເທດເຮົາ. ວຽກງານການກໍ່ສ້າງພັກເປັນວຽກງານທີ່ມີຄວາມໝາຍຄວາມສຳຄັນ, ແມ່ນມີຄວາມຈຳເປັນໃນພາວະວິໄສ, ທັງເປັນຍຸດທະສາດ. ສິ່ງດັ່ງກ່າວໄດ້ຊີ້ບອກວ່າ ພວກເຮົາຈຳເປັນຕ້ອງເພີ່ມທະວີການກໍ່ສ້າງພັກໃຫ້ໜັກແໜ້ນ ເຂັ້ມແຂງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ, ເຊີດຊູບົດບາດຂອງພັກໃຫ້ສົມກັບເປັນແກນນຳໃນລະບອບການເມືອງ. ປະທານໄກສອນ ພົມວິຫານ ເປັນຜູ້ທີ່ມີແນວຄິດລິເລີ່ມປ່ຽນແປງໃໝ່. ແນວຄິດກ່ຽວກັບການປ່ຽນແປງໃໝ່ບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ຫາກເກີດຂຶ້ນບົນພື້ນຖານການຄົ້ນຄວ້າຢ່າງເລິກເຊິ່ງ ກ່ຽວກັບນະໂຍບາຍການປ່ຽນແປງໃໝ່ໃນແຕ່ລະຂົງເຂດ. ໃນນັ້ນແມ່ນການປ່ຽນແປງໃໝ່ດ້ານຈິນຕະນາການໃນຂົງເຂດເສດຖະກິດ. ເພິ່ນໄດ້ມີຄວາມກ້າຫານປະດິດສ້າງໃນການໝູນໃຊ້ທິດສະດີມາກຊິດເຂົ້າກັບເງື່ອນໄຂ ແລະ ສະພາບຈຸດພິເສດຂອງປະເທດເຮົາ. ເພື່ອເຮັດໃຫ້ແນວທາງການປ່ຽນແປງໃໝ່ດຳເນີນໄປຢ່າງຖືກຕ້ອງຕາມທິດທາງ ແລະ ຈຸດໝາຍທີ່ວາງໄວ້, ທັງຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງຂອງລະບອບປະຊາທິປະໄຕປະຊາຊົນ, ປະທານໄກສອນ ພົມວິຫານ ໄດ້ກຳນົດຫົກຫຼັກການພື້ນຖານຂອງການປ່ຽນແປງໃໝ່ຢູ່ປະເທດເຮົາ. ປະທານໄກສອນ ພົມວິຫານ ບໍ່ພຽງແຕ່ເປັນຜູ້ຊີ້ນຳການເປີດກວ້າງພົວພັນກັບຕ່າງປະເທດ, ເປັນຜູ້ເຄື່ອນໄຫວດ້ານການຕ່າງປະເທດຢ່າງເອົາການເອົາງານ, ເຊິ່ງເວລາໃດກໍເປັນແບບຢ່າງດ້ານການກຳແໜ້ນຫຼັກການ ແລະ ຍຸດທະສາດທີ່ວາງອອກ. ພ້ອມກັນນັ້ນກໍມີຄວາມຄ່ອງແຄ້ວ ນິ້ມນວນໃນດ້ານຍຸດໂທບາຍ ເພື່ອບັນລຸຈຸດປະສົງເປົ້າໝາຍທີ່ວາງໄວ້. ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ໃນການຄົ້ນຄວ້າແນວທາງແຜນນະໂຍບາຍຂອງພັກ, ນະໂຍບາຍຂອງລັດ, ໂດຍການສຸມໃສ່ຊີ້ນຳນຳພາຢ່າງໃກ້ຊິດໃນແຕ່ລະຂົງເຂດວຽກງານຢ່າງຮອບດ້ານ ແລະ ເລິກເຊິ່ງ, ເປັນຕົ້ນແມ່ນຂົງເຂດເສດຖະກິດ, ການເມືອງ, ການສຶກສາ, ວັດທະນະທຳສັງຄົມ, ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການຕ່າງປະເທດ, ວຽກງານແນວໂຮມ ແລະ ວຽກງານອົງການຈັດຕັ້ງມະຫາຊົນ ແລະ ອື່ນໆ. ປະທານໄກສອນ ພົມວິຫານ ໄດ້ອອກແຮງຄົ້ນຄວ້າຮ່ຳຮຽນທາງດ້ານທິດສະດີ, ບັນດາບົດຮຽນ, ທັງໄດ້ລົງພາກປະຕິບັດຕົວຈິງ. ເພິ່ນໄດ້ເອົາໃຈໃສ່ຕໍ່ການຍົກລະດັບຄວາມຮູ້ ແລະ ຄວາມສາມາດ, ເອົາໃຈໃສ່ໃນພາລະກິດສ້າງຄົນຮຸ່ນໜຸ່ມໃຫ້ກາຍເປັນຜູ້ສືບທອດພາລະກິດປະຕິວັດຂອງພັກຢ່າງສົມກຽດ. ໃນວິທີການເຮັດວຽກຂອງປະທານໄກສອນ ພົມວິຫານ, ເພິ່ນໄດ້ຖືສຳຄັນ ແລະ ປະຕິບັດຢ່າງເຂັ້ມງວດຢູ່ສາມປະການຄື ການຊີ້ນຳນຳພາຂອງເພິ່ນຍາມໃດກໍເປັນໝູ່ຄະນະ, ໃກ້ຊິດຕິດແທດກັບມະຫາຊົນ, ອີງໃສ່ບົດຮຽນ ແລະ ຫົວຄິດປະດິດສ້າງຂອງມະຫາຊົນ. ເພິ່ນເຄີຍເວົ້າໄວ້ວ່າ ຕ້ອງຮຽນ, ຂຽນ ແລະ ຮູ້ແລ້ວ ຈຶ່ງມີການກະທຳປະຕິບັດທີ່ຖືກຕ້ອງ. ເພື່ອຈາລຶກບຸນຄຸນຕໍ່ປະທານໄກສອນ ພົມວິຫານ ທີ່ອຸທິດຕົນເພື່ອພາລະກິດປະຕິວັດຕະຫຼອດໄລຍະຊີວິດຂອງເພິ່ນ, ຜົນງານເພິ່ນໄດ້ຈາລຶກໄວ້ໃນປຶ້ມໜ້າຄຳປະຫວັດສາດຂອງຊາດລາວ ແລະ ຍັງຝັງລົງໃນດວງໃຈຂອງປວງຊົນລາວບັນດາເຜົ່າ. ເພື່ອໃຫ້ກາຍເປັນການກະທຳຕົວຈິງ, ພວກເຮົາຈະຕ້ອງສຶກສາຄົ້ນຄວ້າຮ່ຳຮຽນເອົາຄຸນສົມບັດສິນທຳປະຕິວັດຂອງເພິ່ນ ເພື່ອໄປຜັນຂະຫຍາຍເຂົ້າໃນວຽກງານຕົວຈິງໃນການດຳລົງຊີວິດ ໃຫ້ສົມກັບວ່າປະທານໄກສອນ ພົມວິຫານ ເພິ່ນໄດ້ທຸ່ມເຫື່ອເທແຮງສະຕິປັນຍາຢ່າງບໍ່ຮູ້ອິດຮູ້ເມື່ອຍ. ພວກເຮົາຕ້ອງໄດ້ຈາລຶກຄຸນງາມຄວາມດີຂອງທ່ານໄປຊົ່ວກາລະນານນິລັນດອນ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ, ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດພິທີໂຮມຊຸມນຸມສະເຫຼີມສະຫຼອງວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ຢູ່ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ຂ້າພະເຈົ້າ ເພັດອຸດົມ ສຸພັນໂທ ພ້ອມດ້ວຍ ລຳເງິນ ລາດສະອາດ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ທ່ານຜູ້ຊົມທີ່ຮັກແພງ, ນອກຈາກທ່ານຜູ້ຊົມທີ່ໄດ້ຕິດຕາມຊົມການຖ່າຍທອດສົດທາງໂທລະພາບແຫ່ງຊາດແລ້ວ, ທ່ານກໍຍັງສາມາດຕິດຕາມຊົມຜ່ານເຟສບຸກໄລຟ໌ເພຈ ໂທລະພາບແຫ່ງຊາດລາວຊ່ອງ 1 ແລະ ໂທລະພາບແຫ່ງຊາດລາວຊ່ອງ 3 HD. ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຊຸດທີ່ມີຄວາມໝາຍສຳຄັນຍິ່ງ, ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດລາວຕະຫຼອດໄປ. ຄຸນງາມຄວາມດີຂອງເພິ່ນ ເພັດອຸດົມ ແມ່ນຢູ່ໃນດວງໃຈຂອງປວງຊົນລາວທັງຊາດ ໃນການຊີ້ນຳນຳພາປົດປ່ອຍປະເທດຊາດ, ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເພິ່ນກໍຍັງເປັນຕົວແທນລວມຍອດແຫ່ງການຮັກຊາດ ແລະ ກໍກາຍເປັນສັນຍະລັກແຫ່ງຊາດລາວວິລະຊົນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ປະທານໄກສອນ ພົມວິຫານ ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ປີຊາສາມາດ ແລະ ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງປະຊາຊົນລາວພວກເຮົາ, ເຊິ່ງເພິ່ນເປັນຜູ້ນຳ, ເປັນຜູ້ນຳທາງດ້ານຄັນທຸງເນາະ ແຫ່ງການເຕົ້າໂຮມຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ແລະ ນອກຈາກນັ້ນເພິ່ນຍັງໄດ້ເປັນແວ່ນແຍງໃຫ້ກັບພໍ່ແມ່ປະຊາຊົນລາວຂອງພວກເຮົານັ້ນ ໄດ້ຮຽນຮູ້ເອົາແບບແຜນຊີວິດ ການດຳລົງຊີວິດຂອງເພິ່ນ ເພື່ອເຮັດໃຫ້ຊີວິດຂອງຕົວເອງນັ້ນມີຄວາມຜາສຸກ. ເຈົ້າ, ເຊິ່ງມື້ນີ້ນີ້ພວກເຮົາໄດ້ມາເຕົ້າໂຮມກັນຢູ່ຫໍປະຊຸມແຫ່ງຊາດ ກໍເພື່ອລະນຶກເຖິງຄຸນງາມຄວາມດີຂອງເພິ່ນໃນການຕໍ່ສູ້ພາລະກິດປົດປ່ອຍ ໃນການຊີ້ນຳນຳພາ ເພື່ອໃຫ້ຄົນຮຸ່ນໜຸ່ມ ຄົນຮຸ່ນຫຼັງນີ້ໄດ້ນຳເອົາແບບຢ່າງທີ່ດີ ນຳໄປຈັດຕັ້ງປະຕິບັດໃນວຽກງານຂອງຕົນເອງ ແລະ ກ່ອນຈະມີພິທີເປີດການຖ່າຍທອດສົດຢ່າງເປັນທາງການນີ້ ມື້ເຊົ້ານີ້ ບັນດາການນຳພັກລັດຂັ້ນສູງກໍໄດ້ໄປວາງກະຕ່າດອກໄມ້ຢູ່ໜ້າຮູບປັ້ນຂອງປະທານໄກສອນ ພົມວິຫານ. ທັງນີ້ກໍແມ່ນເພື່ອໄວ້ອາໄລ ແລະ ສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ, ຄຸນງາມຄວາມດີ, ນ້ຳໃຈພິລາດອາດຫານ ແລະ ກະບໍ່ຍອມຈຳນົນຂອງບັນພະບຸລຸດລາວ. ເຈົ້າ, ບໍ່ສະເພາະແຕ່ຢູ່ທີ່ນະຄອນຫຼວງວຽງຈັນ, ບັນດາແຂວງຕ່າງໆໃນຂອບເຂດທົ່ວປະເທດ ກໍໄດ້ມີການລະນຶກເຖິງຄຸນງາມຄວາມດີຂອງທ່ານປະທານໄກສອນ ພົມວິຫານ ເຊັ່ນດຽວກັນເນາະ. ຢູ່ແຕ່ບັນດາແຕ່ລະແຂວງກໍຈະມີຮູບປັ້ນຫຼໍ່ຂອງທ່ານປະທານໄກສອນ ພົມວິຫານ, ເຊິ່ງໃນຕອນເຊົ້າຂອງມື້ນີ້ ເຊື່ອແນ່ວ່າຫຼາຍໆບ່ອນນັ້ນກໍໄດ້ມີການໄປວາງກະຕ່າດອກໄມ້ ເຈົ້າ ແລະ ຢູ່ທີ່ຫໍປະຊຸມແຫ່ງຊາດຂອງພວກເຮົາໃນປັດຈຸບັນນີ້ ການວາງດອກໄມ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວ ແລະ ການນຳພັກລັດຂັ້ນສູງກໍຈະໄດ້ກ້າວເຂົ້າສູ່ຫໍປະຊຸມແຫ່ງຊາດ ເພື່ອຈະຮ່ວມວາລະໃນການສະເຫຼີມສະຫຼອງວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ. ເຈົ້າ ແລະ ອີກບໍ່ພໍເທົ່າໃດນາທີຂ້າງໜ້ານີ້ກໍ ພາຍຫຼັງການນຳພັກລັດຂັ້ນສູງໄດ້ເຂົ້າມາເຖິງຫ້ອງປະຊຸມແຫ່ງຊາດແລ້ວ ເຈົ້າ ກໍຈະໄດ້ມີການຊົມສາລະຄະດີ ຟິມສາລະຄະດີ ທີ່ເປັນການເຄື່ອນໄຫວ ການຊີ້ນຳນຳພາຂອງເພິ່ນ. ເຈົ້າ, ປະທານໄກສອນ ພົມວິຫານ ຖືວ່າເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ຫຼັກໆເລີຍທີ່ເຮົາເຫັນຫຼາຍຄົນເນາະ ກໍເຊື່ອວ່າຮັບຮູ້ທ່ານປະທານໄກສອນກະເຫັນເປັນປະຈຳ ບໍ່ວ່າຜູ້ເກີດໃໝ່ໃຫຍ່ລຸ້ນ ເດັກນ້ອຍເນາະ ອະນຸຊົນ ເຍົາວະຊົນ ເຫັນຢູ່ທີ່ຮູບໃບເງິນກີບລາວເຮົາ. ນີ້ຖືວ່າເປັນສັນຍະລັກຫຼັກເລີຍເນາະ ທີ່ວ່າຫຼາຍຄົນນັ້ນຮັບຮູ້ເຖິງສະກຸນເງິນກີບລາວ ຮັບຮູ້ເຖິງພາສາປາກເວົ້າເປັນຂອງຄົນລາວຂອງພວກເຮົາ. ກະເປັນອີກຜົນງານໜຶ່ງທີ່ທຸກຄົນຈະຕ້ອງໄດ້ນຳເອົາບົດຮຽນ ເຖິງແມ່ນວ່າເພິ່ນຈະຈາກໄປ ແຕ່ວ່າຄວາມຊົງຈຳ ແລ້ວພາລະກິດຕ່າງໆຂອງເພິ່ນກໍຍັງຢູ່ໃນດວງໃຈ ແລະກະນຳເອົາການເຄື່ອນໄຫວເຫຼົ່ານັ້ນມາຜັນຂະຫຍາຍໃນການຈັດຕັ້ງປະຕິບັດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ຢູ່ດ້ານໃນຂອງຫ້ອງປະຊຸມ ຫໍປະຊຸມແຫ່ງຊາດນີ້ ກໍຖືວ່າບັນດາແຂກທີ່ຖືກເຊື້ອເຊີນກໍໄດ້ເດີນທາງເຂົ້າມາຮ່ວມເປັນທີ່ຮຽບຮ້ອຍແລ້ວ. ນອກຈາກນີ້ກໍຍັງມີພະເຖລານຸເຖລະກໍໄດ້ເດີນທາງເຂົ້າຮ່ວມເຊັ່ນດຽວກັນ ແລະ ບັນດາກົມກອງຕ່າງໆກໍໄດ້ເດີນທາງເຂົ້າມາຮ່ວມ. ສະນັ້ນເຊີນທ່ານຕິດຕາມຮັບຊົມບັນຍາກາດສົດທາງດ້ານໃນຫ້ອງປະຊຸມ. ການນຳຂັ້ນສູງພັກລັດ ພວກເຮົາກ້າວເຂົ້າສູ່ເວທີ, ຢາກເຊື້ອເຊີນບັນດາທ່ານທຸກໆທ່ານຢືນຂຶ້ນ ຕົບມືເພື່ອຄຳນັບຮັບຕ້ອນ. ອັນທີສອງ, ປັດຈຸບັນນີ້ພວກເຮົາພວມຕິດຕາມຮັບຊົມວິດີໂອກ່ຽວກັບຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ. ຈາກນັ້ນ, ພາຍຫຼັງທີ່ການນຳເຂົ້າມາແລ້ວ, ຈະໄດ້ຊົມການສະແດງສິລະປະສອງລາຍການ. ຫຼັງຈາກນັ້ນຈຶ່ງໄດ້ເລີ່ມພິທີເປັນທາງການ. ຢາກຂໍປະຊາສຳພັນໃຫ້ບັນດາທ່ານບັນດາສະຫາຍໄດ້ຮັບຊາບຄືນ ແລະ ປະຕິບັດຕາມ. ຂໍການຮ່ວມມືເປັນຢ່າງຍິ່ງ. ຂໍຂອບໃຈ. ທ່ານຜູ້ຊົມທີ່ເຄົາລົບ, ໂດຍອີງຕາມວາລະໃນພິທີໂຮມຊຸມນຸມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໃນມື້ນີ້, ຫຼັງຈາກທີ່ແຂກທີ່ຖືກເຊື້ອເຊີນ ລວມທັງທະຫານ, ຕຳຫຼວດ, ຊາວໜຸ່ມ, ນັກຮຽນ ທີ່ຖືກເຊື້ອເຊີນເຂົ້າສູ່ຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ, ກໍຈະເລີ່ມຈາກການ ຊົມວິດີໂອມູນເຊື້ອທີ່ຕິດພັນກັບການເຄື່ອນໄຫວຂອງທ່ານປະທານໄກສອນ ພົມວິຫານ ແລະ ຈາກນັ້ນກໍຈະໄດ້ຮັບຊົມການສະແດງສິລະປະວັນນະຄະດີ ເຊິ່ງໃນນີ້ຈະມີການສະແດງຮ້ອງເພງລວມໝູ່ ແລະ ການສະແດງເນາະ ໂດຍສະເພາະກໍຄືຮ້ອງເພງລວມໝູ່ໃນບົດເພງລຸງໄກສອນໃນດວງໃຈເຮົາ ຈາກນັ້ນກໍຈະຮ້ອງເພງລວມໝູ່ໃນບົດເພງລຸງຍັງຢູ່ນຳພວກເຮົາ. ເຈົ້າ, ນອກຈາກນັ້ນກໍຈະມີການເລີ່ມພິທີຢ່າງເປັນທາງການ ຄືການເລີ່ມດ້ວຍການເຄົາລົບທຸງຊາດ ແລະ ຄະນະຈັດຕັ້ງພິທີກໍຈະໄດ້ກ່າວຈຸດປະສົງຂອງງານດັ່ງກ່າວ ແລະ ພ້ອມດຽວກັນນັ້ນ ຖັດຈາກນັ້ນມາ ສາຍເລຂາທິການໃຫຍ່ປະທານປະເທດກໍຈະຂຶ້ນກ່າວສຸນທອນພົດສັນລະເສີນໃນງານດັ່ງກ່າວພ້ອມ. ເພິ່ນຈຶ່ງໄດ້ຮັບຄວາມເຊື່ອໝັ້ນ ແລະ ໄວ້ວາງໃຈຈາກພັກລັດ ແລະ ທ່ານຜູ້ຊົມທີ່ຮັກແພງ, ປະທານໄກສອນ ພົມວິຫານ ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ມື້ນີ້ກໍໄດ້ມີພິທີໂຮມຊຸມນຸມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢູ່ຫໍປະຊຸມແຫ່ງຊາດ. ບັນດາແຂກຕ່າງໆ ທັງການນຳຂັ້ນສູງ, ບັນດານ້ອງໆນັກຮຽນ, ເຍົາວະຊົນ ກໍໄດ້ເຂົ້າມາຢູ່ສະຖານທີ່ແຫ່ງນີ້. ພະເຖລານຸເຖລະ, ພາກສ່ວນອົງການຈັດຕັ້ງຕ່າງໆ ແມ່ນໄດ້ເຂົ້າມາຮ່ວມກັນ ເພື່ອຮ່ວມກັນໂຮມຊຸມນຸມມີດຕິ້ງສະເຫຼີມສະຫຼອງ ເພື່ອການໂຮມຊຸມນຸມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ປີນີ້ກໍຄົບຮອບ 105 ປີ. ປີ 1992 ເຫດການແຫ່ງຄວາມໂສກເສົ້າເສຍໃຈ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ກ່ອນໜ້ານີ້ 105 ປີ ໂລກມະນຸດໄດ້ກຳເນີດເກີດຂຶ້ນ ມີວີລະບຸລຸດທີ່ມີຊື່ວ່າ ໄກສອນ ພົມວິຫານ ທີ່ບ້ານນາແຊ ເມືອງຄັນທະບູລີ ແຂວງສະຫວັນນະເຂດ ໃນສະພາບແວດລ້ອມທີ່ປະຊາຊົນລາວຖືກກົດຂີ່ຂູດຮີດຂົ່ມເຫງຢ່າງໂຫດຮ້າຍປ່າເຖື່ອນ, ບໍ່ມີອິດສະຫຼະພາບ, ຖືກເກນໄປເປັນຂ້ອຍຂ້າ, ເປັນຂ້າທາດຮັບໃຊ້ຝຣັ່ງທຸກຮູບແບບ, ຊະຕາກຳຂອງຊາດ ແລະ ປະຊາຊົນຈົມຢູ່ໃນຄວາມສິ້ນຫວັງ. ຂະບວນການຕໍ່ສູ້ຂອງບັນດານັກຮັກຊາດທັງຫຼາຍໃນຕົ້ນສະຕະວັດທີ 20 ໄດ້ເກີດຂຶ້ນຢ່າງຕໍ່ເນື່ອງ, ແຕ່ບັນດາຂະບວນການຕ່າງໆໄດ້ຮັບໄຊຊະນະ, ຂໍອະໄພທ່ານຜູ້ຊົມ, ບໍ່ໄດ້ຮັບໄຊຊະນະ ຈົນກວ່າຈະມີພັກຄອມມູນິດເກີດຂຶ້ນ ແລະ ພັກແຄວ້ນລາວນຳພາ. ປະທານໄກສອນ ພົມວິຫານ ໄດ້ຮັບຄວາມໄວ້ວາງໃຈ ແລະ ໄດ້ຮັບການມອບໝາຍໃຫ້ຮັບຜິດຊອບໜ້າທີ່ອັນສຳຄັນຍິ່ງ ດ້ວຍອາຍຸພຽງແຕ່ 35 ປີ. ທ່ານຜູ້ຊົມ, ເພິ່ນກະໄດ້ທຸ່ມເທກຳລັງກາຍ, ຄວາມຮູ້, ສະຕິປັນຍາຢ່າງສຸດຂີດ ແລະ ກະມີຄວາມສາມາດປະດິດສ້າງສູງໃນການປະຕິບັດໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ສະແດງອອກໃນແຕ່ລະຂົງເຂດວຽກງານຢ່າງເລິກເຊິ່ງ ແລະ ຮອບດ້ານ, ສອດຄ່ອງກັບແຕ່ລະໄລຍະຂອງການປະຕິວັດລາວ, ກໍຄືແນວຄິດຊີ້ນຳກ່ຽວກັບວຽກງານກໍ່ສ້າງກຳລັງປະກອບອາວຸດ. ຍາມໃດເພິ່ນກໍໄດ້ສຸມສະຕິປັນຍາເຂົ້າໃນການຄົ້ນຄວ້າວາງແນວທາງດ້ານການທະຫານ ດ້ວຍການດຳເນີນສົງຄາມປະຊາຊົນ, ການສ້າງກຳລັງປະກອບອາວຸດ, ສ້າງແນວຫຼັງ ແລະ ພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ, ຊີ້ນຳການທະຫານເພື່ອຕ້ານ ແລະ ຕໍ່ສູ້ກັບລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ເຊິ່ງແນວຄິດດ້ານການທະຫານດັ່ງກ່າວນີ້ ກະໄດ້ສ່ອງແສງໃຫ້ເຫັນເຖິງກົດເກນຂະຫຍາຍຕົວຂອງການຕໍ່ສູ້ປົດປ່ອຍຊາດໃນເງື່ອນໄຂຕົວຈິງຂອງປະເທດຊາດເຮົາ, ແມ່ນການປະສານສົມທົບຢ່າງກົມກຽວລະຫວ່າງວິທະຍາສາດທີ່ເປັນມູນເຊື້ອຕໍ່ການຕໍ່ສູ້ຂອງຊາດກັບສິ່ງຍອດຍິ່ງທາງການທະຫານ, ແມ່ນການປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ກ່ຽວກັບວຽກງານກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງ, ເພິ່ນກໍໄດ້ຖືວຽກງານກໍ່ສ້າງພັກເປັນບັນຫາຕັດສິນທຸກໄຊຊະນະຂອງການປະຕິວັດ. ເພິ່ນໄດ້ໃຫ້ທັດສະນະວ່າ ພັກເຮົາໃນຖານະເປັນພັກກຳອຳນາດ ແມ່ນມີຄວາມຮັບຜິດຊອບໂດຍກົງຕໍ່ການຄົງຕົວ ແລະ ຂະຫຍາຍຕົວຂອງລະບອບໃໝ່ໃນປະເທດເຮົາ. ວຽກງານການກໍ່ສ້າງພັກຖືວ່າເປັນວຽກງານທີ່ມີຄວາມໝາຍຄວາມສຳຄັນ, ແມ່ນຄວາມຈຳເປັນໃນພາວະວິໄສທາງຍຸດທະສາດ. ສິ່ງດັ່ງກ່າວນີ້ກໍໄດ້ຊີ້ບອກວ່າ ຜ ພວກເຮົາຈຳເປັນຕ້ອງເພີ່ມທະວີການກໍ່ສ້າງພັກໃຫ້ໜັກແໜ້ນ, ເຂັ້ມແຂງທາງດ້ານການເມືອງແນວຄິດ ແລະ ການຈັດຕັ້ງເຊີດຊູບົດບາດຂອງພັກໃຫ້ສົມກັບເປັນແກນນຳໃນລະບົບການເມືອງ. ປະທານໄກສອນ ພົມວິຫານ ກໍເປັນຜູ້ທີ່ມີແນວຄິດລິເລີ່ມປ່ຽນແປງໃໝ່, ແນວຄິດກ່ຽວກັບການປ່ຽນແປງໃໝ່ທີ່ບໍ່ໄດ້ເກີດຂຶ້ນໂດຍບັງເອີນ, ທ່ານຜູ້ຊົມ, ແຕ່ວ່າຫາກເກີດຂຶ້ນບົນພື້ນຖານໃນການຄົ້ນຄວ້າຢ່າງເລິກເຊິ່ງກ່ຽວກັບນະໂຍບາຍປ່ຽນແປງໃໝ່ໃນແຕ່ລະຂົງເຂດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ຈະນຳພາທ່ານນັ້ນໄດ້ໄປຮັບຊົມວິດີໂອມູນເຊື້ອຕິດພັນກັບການເຄື່ອນໄຫວຂອງທ່ານປະທານໄກສອນ ພົມວິຫານ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ຢູ່ທີ່ຫ້ອງປະຊຸມ ຫໍປະຊຸມສະພາແຫ່ງຊາດ, ຖືວ່າການນຳພັກລັດຂັ້ນສູງຫຼາຍທ່ານ, ບັນດາພະເຖລານຸເຖລະ ພ້ອມດ້ວຍບັນດາແຂກທີ່ຖືກເຊື້ອເຊີນ ກໍໄດ້ເດີນທາງເຂົ້າມາສູ່ຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ. ຈັກໜ່ອຍກໍຈະມີການເລີ່ມວາລະດຳເນີນພິທີໂຮມຊຸມນຸມສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີຢ່າງເປັນທາງການ. ເຈົ້າ, ບັນຍາກາດຢູ່ຫຼັກ 6 ກໍຄືຢູ່ຫໍປະຊຸມແຫ່ງຊາດນີ້ ກໍເຫັນເຖິງພາກສ່ວນການຈັດຕັ້ງຕ່າງໆ, ອົງການຈັດຕັ້ງ, ພາກສ່ວນທີ່ມີສ່ວນຮ່ວມ, ບັນດານ້ອງໆ ນັກຮຽນເຍົາວະຊົນ, ອະນຸຊົນ ທີ່ເພິ່ນໄດ້ເຂົ້າມາຢູ່ພິທີໂຮມຊຸມນຸມແຫ່ງນີ້ ກໍແມ່ນໄດ້ມາຕັ້ງແຕ່ເຊົ້າ ເພັດອຸດົມ. ເຈົ້າ. ຕັ້ງແຕ່ 6 ໂມງເຊົ້າທີ່ໄດ້ເຂົ້າມາເພື່ອຮ່ວມພິທີສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 13 ທັນວາ 2025 ມື້ນີ້ພວກເຮົາຈະໄດ້ຮ່ວມຈາລຶກ, ຮ່ວມເຫັນໄດ້ເຖິງຄຸນງາມຄວາມດີ, ຮ່ວມເຫັນໄດ້ເຖິງພາລະກິດປະຕິວັດຂອງເພິ່ນໃນການສ້າງສາ, ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແມ່ນໃຫຍ່ຫຼວງທີ່ສຸດໃນການນຳພາພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະທານໄກສອນ ພົມວິຫານ ໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວວີລະຊົນ, ຄົນລາວພີລະອາດຫານ. ປະທານໄກສອນ ພົມວິຫານ ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ປີຊາສາມາດ, ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງຊາດລາວພວກເຮົາ, ເປັນນັກໂຄສະນາປາຖະກະຖາທີ່ຊຳນານ. ເພິ່ນເປັນຜູ້ນຳທີ່ໜັກແໜ້ນກ້າແກ່ນ, ເປັນຫຼັກ ແລະ ເປັນວີລະບຸລຸດຂອງຊາດລາວ. ປັດຈຸບັນນີ້ ການນຳພັກລັດຂັ້ນສູງ ໂດຍສະເພາະກໍຄືທ່ານສະຫາຍ ທອງລຸນ ສີສຸລິນ ເລຂາທິການໃຫຍ່ຄະນະບໍລິຫານງານສູນກາງປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍທ່ານ ບຸນຍັງ ວໍລະຈິດ ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ເຈົ້າ, ບັນດາສະຫາຍກົມການເມືອງສູນກາງພັກ, ການນຳຂັ້ນສູງ ແມ່ນໄດ້ເດີນທາງມາເຖິງຫໍປະຊຸມແຫ່ງຊາດເປັນທີ່ຮຽບຮ້ອຍແລ້ວ. ອີກຈັກໜ້ອຍ ບໍ່ພໍເທົ່າໃດນາທີນີ້ ພວກເຮົາກໍຈະໄດ້ເຂົ້າສູ່ພິທີຢ່າງເປັນທາງການ. ຂໍເຊີນບັນດາທ່ານບັນດາສະຫາຍນັ່ງລົງ. ຂໍຂອບໃຈ. ພິທີໂຮມຊຸມນຸມໃຫຍ່ ສິລະປະວັນນະຄະດີ ເພື່ອ ຊົມເຊີຍ ແລະ ຕ້ອນຮັບບັນດາທ່ານບັນດາສະຫາຍທີ່ເຂົ້າຮ່ວມຢູ່ໃນພິທີມື້ນີ້. ຂ້າພະເຈົ້າຂໍມອບພິທີໃຫ້ແກ່ໂຄສົກຂອງຄະນະສິລະປະວັນນະຄະດີ. ຂໍຂອບໃຈ. ສະບາຍດີ. ນ້ອມນະມັດສະການພະເຖລານຸເຖລະ. ຂໍຮຽນຜູ້ນຳພັກລັດ, ອະດີດຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານແຂກຜູ້ມີກຽດ, ທ່ານຍິງ ແລະ ທ່ານຊາຍທີ່ນັບຖື ແລະ ຮັກແພງທຸກໆທ່ານ. ມື້ນີ້ ສຸນິຕາ ພິມມະສອນ ພ້ອມດ້ວຍ ເຮົາ ຮ້ອຍຕີ ວິນີພອນ ໄຊບຸນເຮືອງ. ພວກເຮົາທັງສອງສຸດທີ່ມີຄວາມພາກພູມໃຈ ແລະ ຖືເປັນກຽດຢ່າງສູງທີ່ໄດ້ຮັບໜ້າທີ່ເປັນພິທີກອນ. ນະໂອກາດນີ້ ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມລາຍການສະແດງສິລະປະວັດທະນະທຳ ເນື່ອງໃນໂອກາດພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງລະນຶກວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ, ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ 2025. ຂໍສະແດງຄວາມຊົມເຊີຍຢ່າງສຸດໃຈ. ກອງສິລະປາກອນກອງທັບປະຊາຊົນລາວ ສຸດທີ່ເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບກຽດສະແດງສິລະປະວັດທະນະທຳໃນພິທີທີ່ມີຄວາມໝາຍຄວາມສຳຄັນນີ້. ຕໍ່ໄປ ຂໍອະນຸຍາດລາຍການສະແດງເລີ່ມຕົ້ນ. ທຳອິດຈະນຳສະເໜີບັນດາທ່ານໃນບົດເພງ ລຸງໄກສອນໃນດວງໃຈ, ເນື້ອຮ້ອງທຳນອງໂດຍສິນລະປິນແຫ່ງຊາດ ທ່ານ ບົວເງິນ ຊາພູວົງ, ຮຽບຮຽງດົນຕີໂດຍ ພັນເອກ ອຸດົມ ບຸດຕະວົງ, ປະກອບຟ້ອນໂດຍ ຮ້ອຍເອກ ຈິດຕະກອນ ແກ້ວຄຳບານ, ນຳສະແດງໂດຍ ພັນໂທ ສຸລິສັກ ແກ້ວອຸທອນ ແລະ ນັກສະແດງຟ້ອນຍິງຊາຍ. ຕິດຕາມໄປດ້ວຍລາຍການສະແດງຮ້ອງເພງລວມໝູ່ຊາຍ ມາໃນບົດເພງທີ່ມີຊື່ວ່າ ລຸງໄກສອນ ວີລະບຸລຸດຜູ້ຍິ່ງໃຫຍ່. ສຳລັບບົດເພງດັ່ງກ່າວ ເນື້ອຮ້ອງ ແລະ ທຳນອງໂດຍສິນລະປິນດີເດັ່ນ ດາວວຽງ ບຸດນາໂຄ, ຮຽບຮຽງດົນຕີໂດຍ ພັນເອກ ອຸດົມ ບຸດຕະວົງ. ຂໍເຊີນບັນດາທ່ານຕິດຕາມຮັບຊົມ ແລະ ຮັບຟັງໄດ້. ດັ່ງມວນສຽງເພງບັນເລງກ້ອງກ່ອມຫົວໃຈ, ດັ່ງດວງດອກໄມ້ແຍ້ມໄຂອາກີບເບັ່ງບານ, ດັ່ງດວງສຸລີເປັ່ງສີໄປທົ່ວຖິ່ນຖານ, ດັ່ງສາຍນ້ຳລຳທານ ບໍ່ມີວັນຈະແຫ້ງເຫືອດຫາຍ. ດັ່ງແສງເດືອນເພັງ ເປັ່ງແສງແຈ້ງທົ່ວອານາ, ທ່ານຜູ້ປີຊາ ນຳພາຊາດລາວພົ້ນໄພ, ທ່ານພາລາວເດີນຕາມເສັ້ນທາງປົດປ່ອຍມີໄຊ, ປ່ຽນແປງຊາດລາວຍຸກໃໝ່ ກ້າວໄປດ້ວຍໃຈໝັ້ນຄົງ. ທ່ານໄກສອນ ລຸງໄກສອນ ວີລະບຸລຸດຍິ່ງໃຫຍ່, ທ່ານຄືດວງໃຈ ຊາດໄດ້ເອກອ້າງທະນົງ, ອຸດົມການ ຜົນງານຂອງທ່ານສູງສົ່ງ, ຊື່ສຽງຂອງທ່ານຍືນຍົງ ສູງສົ່ງຊົ່ວຟ້າມາລາຍ. ໃຕ້ຟ້າສີຄາມ ຂຽວງາມທົ່ວຖິ່ນອານາ, ໝູ່ປວງປະຊາ ຊາດລາວສຸກສົມຫົວໃຈ, ຈັບມືກັນກ້າວເດີນສູ່ຍຸກສະໄໝ, ສ້າງສາຊາດລາວຍຸກໃໝ່ ໃຫ້ຮຸ່ງເຮືອງໃສຊົ່ວນິລັນດອນ. ທ່ານໄກສອນ ລຸງໄກສອນ ວີລະບຸລຸດຍິ່ງໃຫຍ່, ທ່ານຄືດວງໃຈ ຊາດໄດ້ເອກອ້າງທະນົງ, ອຸດົມການ ຜົນງານຂອງທ່ານສູງສົ່ງ, ຊື່ສຽງຂອງທ່ານຍືນຍົງ ສູງສົ່ງຊົ່ວຟ້າມາລາຍ. ໃຕ້ຟ້າສີຄາມ ຂຽວງາມທົ່ວຖິ່ນອານາ, ໝູ່ປວງປະຊາ ຊາດລາວສຸກສົມຫົວໃຈ, ຈັບມືກັນກ້າວເດີນສູ່ຍຸກສະໄໝ, ສ້າງສາຊາດລາວຍຸກໃໝ່ ໃຫ້ຮຸ່ງເຮືອງໃສ ຊົ່ວນິລັນດອນ. ລຸງຢູ່ໃນຄວາມຊົງຈຳ, ວີລະກຳຍັງຝັງໃຈ, ເຖິງວັນເດືອນປີຜ່ານພົ້ນໄປ, ລຸງຍັງບໍ່ຕາຍຈາກໃຈເຮົາ. ຮອຍຍິ້ມລຸງຍັງຫວານ, ຜົນງານຍັງຍິ່ງໃຫຍ່, ຊື່ສຽງດັງກ້ອງໄກ, ລຸງຜູ້ຍິ່ງໃຫຍ່ຕະຫຼອດການ. ຄວາມຊົງຈຳ ວີລະກຳຍັງຝັງໃຈ. ເຖິງວັນເດືອນປີຜ່ານພົ້ນໄປ ລຸງຍັງບໍ່ຕາຍຈາກໃຈເຮົາ. ຮອຍຍິ້ມລຸງຍັງຫວານ ຜົນງານຍັງຍິ່ງໃຫຍ່ ຊື່ສຽງດັງກ້ອງໄກ ລຸງຜູ້ຍິ່ງໃຫຍ່ຕະຫຼອດການ. ລຸງໄກສອນ ພົມວິຫານ ທ່ານໄກສອນ ພົມວິຫານ ວີລະບຸລຸດແຫ່ງອຸດົມການ ລູກຫຼານຂໍນ້ອມບູຊາ. ລຸງໄກສອນ ພົມວິຫານ ທ່ານໄກສອນ ພົມວິຫານ ວີລະບຸລຸດແຫ່ງອຸດົມການ ລູກຫຼານຂໍນ້ອມບູຊາ ລູກຫຼານຂໍນ້ອມບູຊາ. ມາຮອດນີ້ ລາຍການສະແດງສິລະປະຂອງພວກເຮົາກໍໄດ້ສິ້ນສຸດລົງ. ຂໍສະແດງຄວາມຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມ ແລະ ຂໍສຽງຕົບມືຊົມເຊີຍໃຫ້ກັບການສະແດງອີກຄັ້ງໜຶ່ງ. ບັນດາທ່ານທີ່ເຄົາລົບ ແລະ ໂອກາດຕໍ່ໄປນີ້ ຂໍອະນຸຍາດມອບເວທີໃຫ້ກັບຄະນະຈັດຕັ້ງດຳເນີນພິທີຢ່າງເປັນທາງການ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດຂອງພວກເຮົາຕະຫຼອດໄປ. ຂໍຂອບໃຈ. ບັນດາທ່ານ, ບັນດາສະຫາຍ, ແຂກທີ່ມີກຽດທັງຫຼາຍ, ຕໍ່ໄປນີ້ຂໍຮຽນເຊີນບັນດາທ່ານທັງໝົດຢືນຂຶ້ນ ເພື່ອເຄົາລົບທຸງຊາດ. ຂໍຮຽນເຊີນ. ນ້ອມນະມັດສະການພະເຖລານຸເຖລະ. ຂໍຮຽນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນັບຖືຢ່າງສູງ. ບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສູນກາງພັກ, ບັນດາສະຫາຍອະດີດການນຳຂັ້ນສູງພັກລັດ, ພະນັກງານປະຕິວັດອາວຸໂສ, ບັນດາສະຫາຍລັດຖະມົນຕີ, ຮອງລັດຖະມົນຕີ, ບັນດາທ່ານທູດ, ຕານຸທູດ, ກຳລັງປະກອບອາວຸດ, ອົງການຈັດຕັ້ງມະຫາຊົນທີ່ນັບຖື, ພີ່ນ້ອງຊາວນະຄອນຫຼວງວຽງຈັນ ແລະ ບັນດາແຂວງໃນທົ່ວປະເທດທີ່ຮັກແພງ, ແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ພວມອອກແຮງແຂ່ງຂັນກັນຢ່າງເປັນຂະບວນຟົດຟື້ນ, ສ້າງຜົນງານເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ມື້ນີ້ ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ສູນກາງແນວລາວສ້າງຊາດ ພ້ອມກັນຈັດພິທີໂຮມຊຸມນຸມໃຫຍ່ ສະເຫຼີມສະຫຼອງວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຢູ່ທີ່ນະຄອນຫຼວງວຽງຈັນ, ໝາກຫົວໃຈຂອງປວງຊົນລາວທັງຊາດ ແລະ ຜ່ານສື່ວິດີໂອທາງໄກໄປຍັງບັນດາແຂວງໃນຂອບເຂດທົ່ວປະເທດ. ໃນພິທີອັນສະຫງ່າລາສີ ແລະ ມີຄວາມໝາຍສຳຄັນນີ້, ພວກເຮົາມີຄວາມປີຕິຊົມຊື່ນເປັນຢ່າງຍິ່ງ ແລະ ຖືເປັນກຽດຢ່າງສູງ ທີ່ໄດ້ຄຳນັບຮັບຕ້ອນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໃຫ້ກຽດເຂົ້າຮ່ວມພິທີ. ຂໍສະແດງຄວາມຄຳນັບຊົມເຊີຍຢ່າງສຸດອົກສຸດໃຈ. ພວກເຮົາມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ຕ້ອນຮັບບັນດາສະຫາຍກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ກຳມະການສູນກາງພັກ, ອະດີດການນຳຂັ້ນສູງພັກລັດ, ພະນັກງານປະຕິວັດອາວຸໂສ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ບັນດາທ່ານທູດ, ຕານຸທູດປະເທດເພື່ອນມິດປະຈຳຢູ່ ສປປ ລາວ, ກຳລັງປະກອບອາວຸດ, ອົງການຈັດຕັ້ງມະຫາຊົນ, ພີ່ນ້ອງຊາວນະຄອນຫຼວງວຽງຈັນ ແລະ ບັນດາແຂວງໃນທົ່ວປະເທດ, ບັນດາແຂກຜູ້ທີ່ມີກຽດ, ທ່ານຍິງທ່ານຊາຍ ທີ່ໄດ້ສະຫຼະເວລາມີຄ່າເຂົ້າຮ່ວມພິທີໂຮມຊຸມນຸມໃຫຍ່ໃນມື້ນີ້ ແລະ ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ຢູ່ຕ່າງປະເທດ ທີ່ໄດ້ຕິດຕາມການຖ່າຍທອດສົດທາງໄກໃນມື້ນີ້. ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ປະຕິບັດຕາມວາລະດຳເນີນພິທີໂຮມຊຸມນຸມໃຫຍ່ຕໍ່ໄປນີ້, ຄະນະຮັບຜິດຊອບຂໍຖືເປັນກຽດຢ່າງສູງ ຮຽນເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນກ່າວສຸນທອນພົດ. ຂໍຮຽນເຊີນ. ນ້ອມນະມັດສະການພະເຖລານຸເຖລະ, ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ປະທານປະເທດ, ອະດີດປະທານປະເທດແຫ່ງ ສປປ ລາວ ທີ່ນັບຖື, ບັນດາສະຫາຍການນຳ, ອະດີດການນຳພັກ ແລະ ລັດທີ່ນັບຖື, ບັນດາສະຫາຍ, ເພື່ອນມິດ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ຫາກໍສຳເລັດການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ຢ່າງຟົດຟື້ນມ່ວນຊື່ນ ແລະ ສືບຕໍ່ສ້າງຂະບວນການຮອບດ້ານ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຂອງຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ມື້ນີ້ ພວກເຮົາມາເຕົ້າໂຮມກັນຢູ່ທີ່ນີ້ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນທີ 13 ທັນວາ 1920 ເຖິງວັນທີ 13 ທັນວາ 2025 ເພື່ອສະແດງຄວາມອາໄລຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງ ຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ຜູ້ກໍ່ຕັ້ງທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບ ມາສູ່ປະເທດຊາດ, ກ້າວເຖິງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ບັນດາສະຫາຍ, ເພື່ອນມິດທີ່ຮັກແພງທັງຫຼາຍ, ໃນໂອກາດນີ້ ພວກເຮົາອາດຈະທົບທວນຄືນປະຫວັດຄວາມເປັນມາຂອງຊາດເຮົາໂດຍສັງເຂບທີ່ສຸດ, ໂດຍສະເພາະປະຫວັດຄວາມເປັນມາຂອງບັນດາບັນພະບຸລຸດຂອງຊາດລາວ ທີ່ຕິດພັນກັບປະຫວັດສາດຂອງຊາດເຮົານັ້ນ. ອາດເວົ້າໄດ້ວ່າ ໃນແຕ່ລະຍຸກ, ແຕ່ລະສະໄໝຂອງແຕ່ລະໄລຍະປະຫວັດສາດ ກໍມີບັນພະບຸລຸດທີ່ມີນ້ຳໃຈຮັກຊາດ, ມີຄວາມປາດຖະໜາທີ່ແຮງກ້າ ຢາກໃຫ້ຊາດມີເອກະລາດ, ມີຜືນແຜ່ນດິນອັນຄົບຖ້ວນເປັນຂອງຄົນລາວ. ແລະ ບັນພະບຸລຸດເຫຼົ່ານັ້ນກໍມີຄວາມພະຍາຍາມດີ້ນຮົນເພື່ອສ້າງຄວາມເປັນເອກະພາບ, ຄວາມປອງດອງ ແລະ ເຕົ້າໂຮມຄວາມເປັນປຶກແຜ່ນໃນຊາດ ເພື່ອມີກຳລັງແຮງແຫ່ງການປົກປ້ອງຊາດ ແລະ ຜືນແຜ່ນດິນຂອງຕົນ ບໍ່ໃຫ້ຖືກຮຸກຮານ, ບໍ່ໃຫ້ຖືກກືນກິນ ແລະ ຖືກຢຽບຢ່ຳທຳລາຍ. ປົກປ້ອງປະຊາລາຊະດອນ ບໍ່ໃຫ້ຖືກກົດຂີ່ຂົ່ມເຫງ, ຕົກເປັນທາດຂອງຊາດອື່ນຢ່າງທໍລະມານ ແລະ ອື່ນໆ. ແຕ່ຄວາມພະຍາຍາມເຫຼົ່ານັ້ນ ກໍມັກຈະຖືກທຳລາຍລົງເປັນຄັ້ງໆ. ຄວາມເປັນຊາດເອກະພາບກໍມັກຖືກມ້າງເພໃຫ້ແຕກແຍກ. ຊາດກໍຖືກກັບມາຊ້ຳຮອຍ. ຄວາມເຈັບປວດຂອງປະເທດຊາດ ແລະ ປະຊາຊົນກໍຍິ່ງນັບມື້ນັບໜັກໜ່ວງ, ບໍ່ມີຍາມເງີຍຫົວເງີຍຄໍຂຶ້ນໄດ້. ແຕ່ຄົນລາວທີ່ເກີດມາໃນຍຸກໃໝ່, ໃນສະຕະວັດໃໝ່, ສະຕະວັດທີ 20 ມານີ້, ຄົນລາວເລີ່ມເຫັນແສງສະຫວ່າງຢູ່ໃນຮູຖ້ຳທີ່ມືດມົນ. ແສງດັ່ງກ່າວໄດ້ເກີດຂຶ້ນ ແລະ ໄດ້ເປັ່ງລັດສະໝີອອກມາເທື່ອລະນ້ອຍ, ຈົນເປັ່ງປະກາຍອອກເປັນແປວໄຟທີ່ກະຈາຍໄປທົ່ວປະເທດ ແລະ ກາຍເປັນທວນໄຟປະຕິວັດທີ່ມີກຳລັງແຮງ, ທີ່ມີຄວາມສັກສິດ. ແສງສະຫວ່າງນັ້ນ ໄດ້ແກ່ ແສງສະຫວ່າງຂອງລັດທິມາກເລນິນ, ແສງສະຫວ່າງຂອງແນວທາງປະຕິວັດປົດປ່ອຍຊາດຂອງພັກຄອມມູນິດອິນໂດຈີນ, ແສງສະຫວ່າງ ແລະ ທວນໄຟຂອງພັກປະຊາຊົນລາວ ທີ່ໄດ້ສ້າງຕັ້ງຂຶ້ນໃນປີ 1955 ເຊິ່ງມີວີລະບຸລຸດທີ່ມີຊື່ວ່າ ໄກສອນ ພົມວິຫານ ເປັນຜູ້ກໍ່ຕັ້ງ, ເປັນຜູ້ຊີ້ນຳ, ທະນຸບຳລຸງສ້າງ ແລະ ເປັນຜູ້ສ້າງໃຫ້ເປັນພັກ, ໃຫ້ມີພັກນີ້ ນຳພາປະຊາຊົນລຸກຂຶ້ນຕໍ່ສູ້ຢ່າງພີລະອາດຫານ, ລະອິດລະອ້ຽວ ແລະ ຍືດເຍື້ອຍາວນານ ຈົນສາມາດຍາດໄດ້ໄຊຊະນະທີ່ຍິ່ງໃຫຍ່. ຈາກນັ້ນ ປະທານໄກສອນ ພົມວິຫານ ຍັງສືບຕໍ່ຊີ້ນຳນຳພາລະບອບໃໝ່ໃຫ້ກ້າວໜ້າຈະເລີນຢ່າງບໍ່ຢຸດຢັ້ງໃນຕະຫຼອດຊີວິດຂອງເພິ່ນ. ເຖິງວ່າເພິ່ນຈາກພວກເຮົາໄປແລ້ວ, ແຕ່ເພິ່ນໄດ້ປະມໍລະດົກແຫ່ງປະຫວັດສາດ ທີ່ບໍ່ສາມາດປະເມີນຄ່າໄວ້ໃຫ້ພວກເຮົາ, ໄວ້ໃຫ້ພວກເຮົາເດີນຕາມຢ່າງມີຄວາມເອກອ້າງທະນົງໃຈ ແລະ ປະໄວ້ເຊິ່ງຄວາມພາກພູມໃຈ ແລະ ຄວາມເຄົາລົບສັດທາຕໍ່ຜົນງານອັນຍິ່ງໃຫຍ່ຂອງເພິ່ນ ທີ່ມີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນລາວຂອງພວກເຮົາ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍເຊີນຊວນບັນດາທ່ານ, ບັນດາສະຫາຍທີ່ເຂົ້າຮ່ວມງານໂຮມຊຸມນຸມ ລຸກຂຶ້ນກົ້ມຫົວໄວ້ອາໄລເຖິງດວງວິນຍານຂອງປະທານໄກສອນ ພົມວິຫານ. ຂໍເຊີນ. ເຊີນພັກ. ຮຽນທີ່ຊຸມນຸມ, ວີລະກຳອັນລ້ຳເລີດ ແລະ ຄຸນລັກສະນະພິເສດສະເພາະຂອງປະທານໄກສອນ ພົມວິຫານ ໄດ້ສະແດງອອກຜ່ານບົດຂຽນ, ບົດບັນທຶກ, ສາລະຄະດີ, ບົດປະພັນ, ບົດກາບກອນ ແລະ ໃນສຽງຂັບຮ້ອງທຳນອງເພງຂອງຄົນຮຸ່ນຕ່າງໆ ທັງຢູ່ພາຍໃນ ແລະ ຕ່າງປະເທດຢ່າງນັບບໍ່ຖ້ວນ. ໃນເວລາອັນຈຳກັດນີ້, ຂ້າພະເຈົ້າພຽງແຕ່ຢາກຍົກເອົາສ່ວນໜຶ່ງມາທົບທວນເຖິງກຽດຕິຄຸນຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດທີ່ເປັນເລີກງາມຍາມດີ ໃນງານຊຸມນຸມສະເຫຼີມສະຫຼອງວັນຄ້າຍວັນເກີດຂອງເພິ່ນ ທີ່ໝູນວຽນມາຄົບຮອບ 105 ປີພໍດີໃນມື້ອື່ນນີ້. ປະທານໄກສອນ ພົມວິຫານ ກຳເນີດເຕີບໃຫຍ່ໃນສະພາບທີ່ປະເທດຊາດຕົກເປັນເມືອງຂຶ້ນ, ສູນເສຍຄວາມເປັນເອກະລາດ, ປະຊາຊົນລາວບັນດາເຜົ່າຕົກເປັນຂ້ອຍຂ້າມ້າໃຊ້, ຖືກກົດຂີ່ຂູດຮີດຢ່າງແສນສາຫັດ ຈາກຕ່າງຊາດ ແລະ ລູກແຫຼ່ງຕີນມືຂອງເຂົາ. ຍ້ອນຄວາມຄັບແຄ້ນແໜ້ນໃຈ ທີ່ເຫັນສະພາບ ແລະ ປະເທດຊາດຕົກຢູ່ໃນສະພາບແບບນັ້ນ, ເພິ່ນໄດ້ເກີດມີຈິດໃຈຮັກເຊື້ອແພງຊາດອັນດູດດື່ມຂຶ້ນ, ເຊິ່ງເປັນເຫດໃຫ້ເກີດມີຄວາມຕື່ນຕົວທາງການເມືອງ, ມີແນວຄວາມຄິດທີ່ຢາກຊອກຫາເສັ້ນທາງຕໍ່ສູ້ກູ້ຊາດ, ຈຶ່ງໄດ້ຮ່ວມກັບເພື່ອນສະຫາຍຈຳນວນໜຶ່ງເຄື່ອນໄຫວປິດລັບ ແລະ ສະໝັກໃຈເຂົ້າຮ່ວມຂະບວນປະຕິວັດຕັ້ງແຕ່ຍັງເຍົາໄວ. ພາຍໃຕ້ແສງສະຫວ່າງຂອງທິດສະດີປະຕິວັດ ກໍຄືລັດທິມາກເລນິນ ທີ່ປະທານໂຮຈິມິນໄດ້ນຳເຂົ້າມາສູ່ດິນແດນອິນໂດຈີນ ແລະ ໄດ້ສ້າງຕັ້ງພັກຄອມມູນິດອິນໂດຈີນຂຶ້ນ ເພື່ອນຳພາຂະບວນການຕໍ່ສູ້ປົດປ່ອຍຊາດຂອງສາມປະເທດ ຫວຽດນາມ, ລາວ, ກຳປູເຈຍນັ້ນ. ປະທານໄກສອນ ພົມວິຫານ ໄດ້ເລີ່ມຈາກການເຂົ້າຮ່ວມໃນຂະບວນການຊາວໜຸ່ມຕະລຸມບອນ, ເຄື່ອນໄຫວກໍ່ສ້າງຮາກຖານການເມືອງ, ໂຄສະນາຂົນຂວາຍປະຊາຊົນ ແລະ ສ້າງໜ່ວຍແກ່ນສານນຳພາຂອງພັກຂຶ້ນ ເພື່ອສ້າງຂະບວນການປະຕິວັດ. ຂະບວນນີ້ໄດ້ນັບມື້ນັບເຕີບໃຫຍ່ ຂະຫຍາຍຕົວ ແລະ ໄດ້ສ້າງຕັ້ງພັກປະຊາຊົນລາວຂຶ້ນ ທີ່ກາຍເປັນຫຼັກແຫຼ່ງແກ່ນສານໃນເວລານັ້ນ. ເພິ່ນໄດ້ເອົາຕົວເຈືອຈານເຂົ້າກັບຂະບວນການຕໍ່ສູ້ກູ້ຊາດຂອງປະຊາຊົນບັນດາເຜົ່າຕັ້ງແຕ່ຕົ້ນ. ຮ່ວມເປັນຮ່ວມຕາຍກັບພະນັກງານນັກຮົບ, ຮ່ວມທຸກຮ່ວມສຸກກັບປະຊາຊົນ ເພື່ອນຳພາສ້າງຂະບວນການຕໍ່ສູ້ ຈົນສາມາດຍາດໄດ້ໄຊຊະນະນີ້ໄປສູ່ໄຊຊະນະໃໝ່ ໃຫຍ່ຫຼວງຂຶ້ນເປັນກ້າວໆ ຈົນເຖິງປັດຈຸບັນໄດ້ໄຊຊະນະສົມບູນ. ການທີ່ການປະຕິວັດລາວເຮົາມີຄວາມເຕີບໃຫຍ່ຂະຫຍາຍຕົວໄດ້ຄືແນວນັ້ນ, ຍ້ອນປະທານໄກສອນ ພົມວິຫານ ໄດ້ນຳເອົາທິດສະດີປະຕິວັດ ສົມທົບກັບຂະບວນການຮັກຊາດຂອງປະຊາຊົນລາວບັນດາເຜົ່າຢ່າງກົມກຽວ, ໂດຍໝູນໃຊ້ຫຼັກມູນທິດສະດີມາກສ໌ ເລນິນ ຢ່າງປະດິດສ້າງ ແລະ ສອດຄ່ອງກັບສະພາບຈຸດພິເສດຕົວຈິງຂອງປະເທດເຮົາ. ເອົາຂະບວນການຮັກຊາດຕິດພັນກັບຂະບວນການປະຕິວັດຂອງໂລກ, ນຳພາຈັດຕັ້ງກອງຕະລຸມບອນປະກອບອາວຸດ, ປຸກລຸກຂົນຂວາຍປະຊາຊົນ ແລະ ສ້າງໄດ້ກຳລັງປະກອບອາວຸດທີ່ຕິດພັນກັບການກໍ່ສ້າງຮາກຖານການເມືອງ ແລະ ສ້າງໄດ້ຖານທີ່ໝັ້ນປະຕິວັດຂຶ້ນຢູ່ແຂວງຫົວພັນ, ທັງໄດ້ປະສົມປະສານການເຄື່ອນໄຫວກັບກອງກຳລັງປະກອບອາວຸດ ແລະ ຖານທີ່ໝັ້ນປະຕິວັດແຫ່ງອື່ນໆໃນທົ່ວປະເທດ. ໄດ້ນຳພາເຕົ້າໂຮມກອງໂຄສະນາຂົນຂວາຍປະກອບອາວຸດປະຕິວັດ. ຈາກນັ້ນໄດ້ປະກາດສ້າງຕັ້ງເປັນກອງທັບລາວອິດສະຫຼະຂຶ້ນ ໃນວັນທີ 20 ມັງກອນ 1949 ຊຶ່ງແມ່ນວັນສ້າງຕັ້ງກອງທັບປະຊາຊົນລາວໃນປັດຈຸບັນ. ປະທານໄກສອນ ພົມວິຫານ ໄດ້ຮ່ວມກັບບັນດາສະຫາຍນັກປະຕິວັດ ສ້າງຕັ້ງແນວລາວອິດສະຫຼະຂຶ້ນເປັນອົງການສຳພັນທະພາບແນວໂຮມແຫ່ງຊາດເປັນຄັ້ງທຳອິດໃນປະຫວັດສາດ, ກາຍເປັນກຳລັງແຮງປະຕິວັດທີ່ເຂັ້ມແຂງໃນຂະບວນຕໍ່ສູ້ກູ້ຊາດ ແລະ ນຳໄປສູ່ການສ້າງຕັ້ງພັກປະຊາຊົນລາວຂຶ້ນໃນວັນທີ 22 ມີນາ 1955 ເຊິ່ງຖືເປັນຂີດໝາຍສຳຄັນ, ເປັນບາດລ້ຽວປະຫວັດສາດໃນການດຳເນີນການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາໄປສູ່ສະພາບໃໝ່. ປະທານໄກສອນ ພົມວິຫານ ໄດ້ຮ່ວມກັບບັນດາຜູ້ນຳຂອງພັກເຮົາ ຄົ້ນຄວ້າວາງຍຸດທະສາດການຕໍ່ສູ້ຢ່າງຖືກຕ້ອງ, ໂດຍໄດ້ສົມທົບການຕໍ່ສູ້ດ້ວຍຫຼາຍຮູບການໄປພ້ອມໆກັນຢ່າງແໜ້ນແຟ້ນ, ເປັນຕົ້ນ ການເປີດສະໜາມຮົບທາງດ້ານການທະຫານ ໄປພ້ອມໆກັບການຕໍ່ສູ້ທາງການເມືອງ, ທາງກົດໝາຍ ແລະ ທາງການທູດ, ກໍຄືໄດ້ນຳໃຊ້ຮູບການທັງຕໍ່ສູ້ ທັງເຈລະຈາ, ສ້າງຄວາມຖືກຕ້ອງປອງດອງຊາດ ດ້ວຍການສ້າງຕັ້ງລັດຖະບານປະສົມເຖິງສາມຄັ້ງ ແລະ ໄດ້ດຳເນີນຍຸດທະສາດ, ຍຸດໂທບາຍອັນນິ້ມນວນຄ່ອງແຄ້ວ, ມີຫຼັກການກັບຝ່າຍກົງກັນຂ້າມ, ເຮັດໃຫ້ການປະຕິວັດ ກໍຄືຂະບວນການຕໍ່ສູ້ຂອງກຳລັງຮັກຊາດໄດ້ເຕີບໃຫຍ່ຂະຫຍາຍຕົວ, ຍາດໄດ້ໄຊຊະນະເປັນຂັ້ນໆມາ. ປະທານໄກສອນ ພົມວິຫານ ເປັນນັກຍຸດທະສາດທີ່ກຳແໜ້ນຈຸດພິເສດຂອງຄົນລາວ, ສັງຄົມລາວ, ທັງຮູ້ສ້າງສະພາບການປະຕິວັດ ສະພາວະການປະຕິວັດ ໃຫ້ແກ່ແຕ່ລະສະໜາມລົບ. ສຸດທ້າຍກໍສາມາດສ້າງກາລະໂອກາດໃຫ້ແກ່ການປະຕິວັດທີ່ເພິ່ນເອີ້ນວ່າພັນປີມີເທື່ອໜຶ່ງ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ທີ່ສາມາດທັບມ້າງກົງຈັກການປົກຄອງຂອງລັດຖະບານຝ່າຍຂວາໄດ້ສຳເລັດ ແລະ ຍຶດອຳນາດການປົກຄອງປະຕິວັດມາມືໄດ້ ດ້ວຍການໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975 ອັນເປັນການໄຂສັງກາດໃໝ່, ສັງກາດແຫ່ງເອກະລາດແຫ່ງຊາດ, ອິດສະຫຼະພາບທີ່ແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຂອງພວກເຮົາ. ພາຍຫຼັງຊາດເຮົາທີ່ຕົກເປັນເມືອງຂຶ້ນເມືອງຊ່ວຍຂອງຕ່າງຊາດເປັນເວລາຫຼາຍຮ້ອຍປີ, ສຸດທ້າຍກໍມີວັນທີ 2 ທັນວາເກີດຂຶ້ນ. ບັນດາສະຫາຍເພື່ອນມິດທີ່ຮັກແພງທັງຫຼາຍ, ການຊີ້ນຳນຳພາຂອງພັກ ພາຍໃຕ້ການນຳຂອງປະທານໄກສອນ ພົມວິຫານ ພາຍຫຼັງສະຖາປະນາ ສປປ ລາວ ນັ້ນ ແມ່ນໄລຍະຕົ້ນຂອງການປະຕິບັດໜ້າທີ່ແຫ່ງການປົກປັກຮັກສາໝາກຜົນຂອງການປະຕິວັດ ແລະ ໜ້າທີ່ໃນການພັດທະນາປະເທດຊາດ ດ້ວຍການຮຳບາດແຜສົງຄາມ, ປັບປຸງເສດຖະກິດສັງຄົມ, ຟື້ນຟູການຜະລິດຄືນໃໝ່, ປົວແປງຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ໄປພ້ອມໆກັບການຕໍ່ຕ້ານການປອງຮ້າຍ, ມ້າງເພທຳລາຍຢ່າງບໍ່ລົດລະຈາກອິດທິກຳລັງປໍລະປັກ ໄດ້ສຳເລັດຜົນຢ່າງໃຫຍ່ຫຼວງ ເພື່ອເປັນກຳລັງແຮງໃຫ້ແກ່ການສືບຕໍ່ນຳພາປວງຊົນລາວທັງຊາດ ປົກປັກຮັກສາ ແລະ ສ້າງສາລະບອບໃໝ່. ຈາກນັ້ນ ເພິ່ນໄດ້ວາງແນວທາງປ່ຽນແປງໃໝ່ ເພື່ອສືບຕໍ່ບູລະນະແນວທາງນະໂຍບາຍ ເພື່ອກ້າວເດີນຕໍ່ໄປຢ່າງໜັກແໜ້ນ. ໃນເກືອບ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ ທີ່ມີຜົນສຳເລັດຢ່າງເປັນຮູບປະທຳນັ້ນ, ໄດ້ເປັນທີ່ຮັບຮູ້ກັນດີວ່າ ແນວຄິດຈິນຕະນາການຂອງປະທານໄກສອນ ພົມວິຫານ ເປັນພື້ນຖານໃຫ້ແກ່ການກຳນົດນະໂຍບາຍ ແລະ ແນວທາງປ່ຽນແປງໃໝ່ຂອງພັກເຮົາ ທີ່ເປັນແນວທາງແຫ່ງການບູລະນະປະຕິຮູບຮອບດ້ານ ທີ່ມີປະສິດທິຜົນສູງ ແລະ ນຳມາເຊິ່ງຜົນສຳເລັດຮອບດ້ານຢ່າງຕັ້ງໜ້າ ແລະ ໜ້າພາກພູມໃຈຈົນເທົ່າທຸກວັນນີ້. ບັນດາສະຫາຍທີ່ຮັກແພງ, ເພື່ອນມິດທີ່ຮັກທັງຫຼາຍ, ຕະຫຼອດຊີວິດຂອງປະທານໄກສອນ ພົມວິຫານ ໃນຖານະທີ່ເພິ່ນເປັນໃຈກາງ, ເປັນຄັນທຸງຂອງການປະຕິວັດນັ້ນ, ຍາມໃດເພິ່ນກໍຖືສຳຄັນແນວທາງມະຫາຊົນຢ່າງສະເໝີຕົ້ນສະເໝີປາຍ. ເພາະເພິ່ນຖືວ່າກຳລັງແຮງຂອງມະຫາຊົນແມ່ນກຳລັງແຮງທີ່ບໍ່ບົກແຫ້ງ. ເພິ່ນເປັນຕົວແບບຂອງການພົວພັນສະໜິດແໜ້ນໃກ້ຊິດຕິດແທດ ຮ່ວມສຸກຮ່ວມທຸກກັບປະຊາຊົນບັນດາເຜົ່າ. ເພິ່ນບໍ່ພຽງແຕ່ຄິດຫາວິທີປົດປ່ອຍປະຊາຊົນອອກຈາກຄວາມເປັນຂ້ອຍຂ້າມ້າໃຊ້ເທົ່ານັ້ນ, ແຕ່ຫາກຍັງຄິດຫາວິທີ ແລະ ມາດຕະການທີ່ມີປະສິດທິຜົນ ເພື່ອປົດປ່ອຍເອົາປະຊາຊົນລາວເຮົາ ບັນດາເຜົ່າອອກຈາກຄວາມທຸກຍາກລ້າຫຼັງ, ນຳເອົາຄວາມຢູ່ດີກິນດີ, ຄວາມຮັ່ງມີຜາສຸກມາສູ່ປະຊາຊົນລາວທັງຊາດ. ຖືການປຸກລະດົມຄວາມຕື່ນຕົວຮັກຊາດຂອງປະຊາຊົນ, ຖືເອົາການເຕົ້າໂຮມຄວາມສາມັກຄີປອງດອງຂອງບັນດາເຜົ່າ ແລະ ບັນດາຊັ້ນຄົນ ທັງເປັນກຳລັງແຫ່ງຕົ້ນຕໍ. ນອກຈາກນັ້ນ, ເພິ່ນໄດ້ຖືເອົາການຍາດແຍ່ງການສະໜັບສະໜູນຊ່ວຍເຫຼືອຈາກເພື່ອນມິດສາກົນ ຜູ້ຢູ່ໃກ້ ແລະ ຢູ່ໄກ ເຂົ້າສະໜັບສະໜູນຊ່ວຍເຫຼືອຂະບວນການປະຕິວັດ ແລະ ຂະບວນການປົກປັກຮັກສາ ແລະ ພັດທະນາປະເທດຂອງພວກເຮົາ. ປະທານໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນເປັນບຸລິມະສິດຕໍ່ຄວາມສຳພັນສູ້ລົບລາວ ຫວຽດນາມ ກຳປູເຈຍ, ໃຫ້ຄວາມສຳຄັນຕໍ່ການຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ, ສະຫະພາບໂຊວຽດ, ບັນດາປະເທດສັງຄົມນິຍົມອ້າຍນ້ອງ. ບໍ່ລົດລະໃນການຍາດແຍ່ງເອົາການສະໜັບສະໜູນຈາກເພື່ອນມິດທັງຢູ່ໃກ້ ແລະ ຢູ່ໄກ ແລະ ບັນດາອົງການຈັດຕັ້ງສາກົນໃນທົ່ວໂລກ ເຂົ້າໃນພາລະກິດປະຕິວັດຊາດ ປະຊາທິປະໄຕ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຂອງປະເທດເຮົາ. ປະທານໄກສອນ ພົມວິຫານ ໄດ້ອຸທິດໝົດສະຕິປັນຍາ ແລະ ເຫື່ອແຮງ ເພື່ອພາລະກິດປະຕິວັດ, ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ດ້ວຍນ້ຳໃຈຮັກເຊື້ອແພງຊາດອັນດູດດື່ມ, ມີຄວາມຊື່ສັດບໍລິສຸດທ່ຽງທຳ, ມີຄວາມຈິງໃຈຕໍ່ການກໍ່ສ້າງພະນັກງານຮຸ່ນສືບທອດ, ດຳລົງຊີວິດແບບງ່າຍດາຍ, ຖະໜອມຖ່ອມຕົວ, ຮ່ຳຮຽນນຳມະຫາຊົນ, ມັກສຶກສາຄົ້ນຄວ້າ, ຍົກລະດັບຂຶ້ນໄປເລື້ອຍໆ, ເຊິ່ງເປັນແວ່ນແຍງອັນໃສແຈ້ງໃຫ້ແກ່ພັກ, ລັດ ແລະ ປະຊາຊົນເຮົາຢ່າງແທ້ຈິງ. ດ້ວຍຄຸນສົມບັດ ແລະ ທັດສະນະດັ່ງກ່າວ, ປະທານໄກສອນ ພົມວິຫານ ຈຶ່ງໄດ້ຮັບຄວາມເຄົາລົບ, ຄວາມຮັກ ແລະ ຄວາມເຊື່ອໝັ້ນຢ່າງເລິກເຊິ່ງຈາກປະຊາຊົນບັນດາເຜົ່າ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນລູກຜູ້ປະເສີດ ແລະ ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ບັນດາສະຫາຍເພື່ອນມິດທີ່ຮັກແພງທັງຫຼາຍ, ການລະນຶກເຖິງຄຸນງາມຄວາມດີ ແລະ ສຳນຶກບຸນຄຸນອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ພວກເຮົາກຳລັງທົບທວນ ເນື່ອງຈາກໂອກາດວັນຄ້າຍວັນເກີດຂອງເພິ່ນຄົບຮອບ 105 ປີນີ້, ພວກເຮົາຈົ່ງພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດຂອງເພິ່ນ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານ ແລະ ການດຳລົງຊີວິດຂອງພວກເຮົາແຕ່ລະຄົນ. ໃນໂອກາດນີ້ ຂ້າພະເຈົ້າຂໍສະເໜີແລກປ່ຽນກັບຜູ້ເຂົ້າຮ່ວມຊຸມນຸມ ແລະ ທ່ານຜູ້ຊົມ ຜູ້ຟັງໃນທົ່ວປະເທດ ບາງຄຳເຫັນຈຳນວນໜຶ່ງດັ່ງນີ້. ອັນທີໜຶ່ງ, ເພີ່ມທະວີຄວາມສາມັກຄີເປັນເອກະພາບ ແລະ ຄວາມເປັນປຶກແຜ່ນຂອງຊາດ ໃຫ້ກາຍເປັນຫີນສີລາອັນໝັ້ນແກ່ນ ໃຫ້ແກ່ກ້ອນກຳລັງມະຫາສາມັກຄີພາຍໃນຊາດ. ພັກເຮົາເຄື່ອນໄຫວນຳພາຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ມີການແບ່ງງານໃຫ້ບຸກຄົນ ແລະ ການຈັດຕັ້ງຮັບຜິດຊອບຢ່າງຈະແຈ້ງ. ການປະຕິບັດນະໂຍບາຍຕາມຫຼັກການນີ້ ແມ່ນການສ້າງຄວາມເປັນປຶກແຜ່ນພາຍໃນພັກ, ພາຍໃນຊາດໄດ້ເປັນຢ່າງດີ. ດັ່ງນັ້ນ, ການເຊີດຊູຄວາມຮັບຜິດຊອບທາງການເມືອງ, ການປະຕິບັດໜ້າທີ່ຂອງແຕ່ລະຄົນທີ່ໄດ້ຮັບມອບໝາຍ ດ້ວຍຄວາມພາກພຽນອົດທົນ ແລະ ຈົງຮັກພັກດີນັ້ນ ແມ່ນກຳລັງແຮງຂອງການສ້າງຄວາມເຂັ້ມແຂງໃນຊາດ. ຄວາມເຂັ້ມແຂງນີ້ສາມາດຜ່ານຜ່າໄດ້ອຸປະສັກໃນສະພາບຫົວລ້ຽວຫົວຕໍ່ ແລະ ສ່ຽງເປັນສ່ຽງຕາຍ ທີ່ອາດຈະເກີດຂຶ້ນບົນເສັ້ນທາງເດີນຂອງປະເທດເຮົາ. ດັ່ງທີ່ເພິ່ນເຕືອນພວກເຮົາເລື້ອຍໆວ່າ ຍິ່ງຫຍຸ້ງຍາກກໍຍິ່ງອົດທົນ, ຍິ່ງສັບສົນກໍຍິ່ງທຸ່ນທ່ຽງ, ຍິ່ງລະອິດລະອຽວຂ້ຽວຂາດ ກໍຍິ່ງສ້າງໄດ້ຄວາມສະຫຼາດສ່ອງໃສ. ອັນທີສອງ, ພວກເຮົາຈະຕ້ອງໄດ້ເຊີດຊູຄວາມເປັນແບບຢ່າງນຳໜ້າທາງດ້ານຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດທີ່ລຽບງ່າຍ, ປອດໃສ, ຂາວສະອາດ ທີ່ປະທານໄກສອນ ພົມວິຫານ ໄດ້ສ້າງເປັນຕົວແບບເອົາໄວ້ໃນການດຳລົງຊີວິດ ແລະ ການຊີ້ນຳນຳພາຂອງເພິ່ນ. ພວກເຮົາຕ່າງກໍໄດ້ຮູ້ໄດ້ເຫັນນຳກັນວ່າ ປະທານໄກສອນ ພົມວິຫານ ແລະ ການນຳລຸ້ນກໍ່ຕັ້ງຂອງພັກເຮົາ ລ້ວນແຕ່ມີອິດທິພົນບົດບາດສູງ ຍ້ອນຄວາມເປັນແບບຢ່າງນຳໜ້າ ໃນຄວາມເປັນນັກປະຕິວັດທີ່ກ້າແກ່ນ ສະເໝີຕົ້ນສະເໝີປາຍ. ບໍ່ວ່າຈະຢູ່ໃນສະໄໝຕໍ່ສູ້ກູ້ຊາດ ກໍຄືຢູ່ໃນເວລາທີ່ພັກເຮົາໄດ້ເປັນພັກກຳອຳນາດ, ພວກເພິ່ນຕ່າງກໍໄດ້ຮັບຕຳແໜ່ງໜ້າທີ່ສຳຄັນສູງສຸດຂອງພັກຂອງລັດ, ແຕ່ປະທານໄກສອນ ພົມວິຫານ ແລະ ການນຳຂອງພັກເຮົາ ຍາມໃດກໍຍຶດໝັ້ນທັດສະນະມະຫາຊົນ, ຖືປະຊາຊົນເປັນກົກ, ເປັນກຳລັງແຮງທີ່ບໍ່ເຫືອດແຫ້ງ ແລະ ເປັນເປົ້າໝາຍເຄື່ອນໄຫວຮັບໃຊ້ຂອງພັກ. ເວລາໃດກໍມີທັດສະນະມະຫາຊົນຢ່າງກວ້າງຂວາງ, ພົວພັນສະໜິດແໜ້ນ, ດຳລົງຊີວິດຕິດແທດກຳແໜ້ນສະພາບແນວຄິດ ແລະ ຄວາມມຸ່ງມາດປາດຖະໜາຂອງສະມາຊິກພັກ, ຂອງພະນັກງານ, ນັກລົບ ແລະ ຂອງປະຊາຊົນລາວບັນດາເຜົ່າ. ມີຄວາມເປັນຫ່ວງເປັນໃຍຕໍ່ຜົນປະໂຫຍດ ແລະ ຄວາມຢູ່ດີກິນດີຂອງປະຊາຊົນ. ເຮັດທຸກສິ່ງທຸກຢ່າງເພື່ອຕອບສະໜອງຜົນປະໂຫຍດພື້ນຖານຂອງປະຊາຊົນ. ປະທານໄກສອນ ພົມວິຫານ ເຄີຍເຕືອນພວກເຮົາວ່າ ເວລາທີ່ພັກເປັນພັກກຳອຳນາດ, ພະນັກງານສະມາຊິກພັກມັກຈະເກີດພະຍາດອາຍາສິດ, ເອກະຊົນ, ເປັນອາຍາເຈົ້ານາຍ, ເຫັນແກ່ຕົວ, ພັກພວກທ້ອງຖິ່ນ, ຄັບແຄບ, ສໍ້ລາດບັງຫຼວງ. ພວກເຮົາທຸກຄົນຄວນຈົດຈຳຄຳເຕືອນນີ້ຂອງເພິ່ນ ເພື່ອປັບປຸງແກ້ໄຂ. ອັນທີສາມ, ຍົກສູງຄວາມເປັນເຈົ້າການປະດິດສ້າງໃນການປັບປຸງບູລະນະແນວທາງນະໂຍບາຍຂອງພັກ ຂອງລັດ ໃຫ້ແທດເໝາະສອດຄ່ອງກັບເງື່ອນໄຂສະພາບຈຸດພິເສດໃນແຕ່ລະໄລຍະຂອງການປະຕິວັດ. ປະທານໄກສອນ ພົມວິຫານ ມີຄວາມພາກພຽນມານະອົດທົນສູງໃນການສຶກສາຄົ້ນຄວ້າດ້ານທິດສະດີພື້ນຖານຂອງລັດທິມາກສ໌ເລນິນ, ຮ່ຳຮຽນບົດຮຽນຂອງປະເທດເພື່ອນມິດ ແລະ ຂອງຂະບວນການປະຕິວັດຢູ່ໃນໂລກນີ້ຢ່າງອົດທົນພະຍາຍາມທີ່ສຸດ, ໃຊ້ເວລາຫຼາຍທີ່ສຸດ, ແຕ່ເພິ່ນມີການເລືອກເຟ້ນ ແລະ ເພິ່ນເອົາໃຈໃສ່ຮຽນຮູ້ຈາກພຶດຕິກຳຕົວຈິງ, ທັງມີຄວາມສະດຸ້ງໄວ ແລະ ມີໄຫວພິບສູງ ຕໍ່ການຜັນແປຂອງສະພາບການຕ່າງໆ. ດ້ວຍເຫດນັ້ນ, ເພິ່ນຈຶ່ງມີຄວາມກ້າຫານປັບປຸງບູລະນະແນວທາງໃຫ້ມີຄວາມສອດຄ່ອງກັບສະພາບແວດລ້ອມໃນແຕ່ລະເງື່ອນໄຂຢ່າງປະດິດສ້າງ. ທັງຮູ້ໝູນໃຊ້ຍຸດທະໂຍບາຍທີ່ແທດເໝາະເພື່ອບັນລຸເປົ້າໝາຍຍຸດທະສາດ, ທັງກຳແໜ້ນກາລະໂອກາດອັນເອື້ອອຳນວຍ ແລະ ຮູ້ນຳໃຊ້ຢ່າງວ່ອງໄວທັນການ ກ່ຽວກັບຍຸດທະສາດກັບຍຸດທະໂຍບາຍໄປຄຽງຄູ່ກັນນັ້ນ. ຕົວຢ່າງ, ໃນເວລາທີ່ສະພາບການເມືອງສັງຄົມຂອງຄ້າຍສັງຄົມນິຍົມເອີຣົບຕາເວັນອອກເກີດວິກິດການ, ປະທານໄກສອນ ພົມວິຫານ ໄດ້ມີຄວາມສະດຸ້ງໄວຕໍ່ສະພາບການ, ບໍ່ລັງເລ, ບໍ່ຢຸດໆຢ່ອນໆ, ເດັດດ່ຽວຕັດສິນໃຈຮ່ວມກັບໝູ່ສະຫາຍໃນການນຳດຳເນີນນະໂຍບາຍປ່ຽນແປງໃໝ່. ກ່ອນອື່ນໝົດ ແມ່ນການປ່ຽນແປງທາງດ້ານຈິນຕະນາການ, ການປັບປຸງປ່ຽນແປງດ້ານກົນໄກ, ການຄຸ້ມຄອງບໍລິຫານລັດ, ແຍກພາລະບົດບາດຊີ້ນຳນຳພາຂອງພັກໃຫ້ສອດຄ່ອງກັບການນຳພາການຄຸ້ມຄອງບໍລິຫານດ້ານເສດຖະກິດ, ການກຳນົດແຈ້ງການຄຸ້ມຄອງດ້ານມະຫາພາກ ແລະ ຈຸນລະພາກຂອງບັນດາຫົວໜ່ວຍການຜະລິດທຸລະກິດ, ການໃຊ້ເຄື່ອງມືດ້ານເສດຖະກິດການເງິນເພື່ອຄຸ້ມຄອງດັດສົມເສດຖະກິດ, ຫາກບໍ່ແມ່ນການໃຊ້ກົດຄຳສັ່ງບໍລິຫານແຕ່ຢ່າງດຽວ. ໃນການປ່ຽນແປງໃໝ່ນັ້ນ, ເພິ່ນຍຶດໝັ້ນໃນຈຸດໝາຍສັງຄົມນິຍົມຢ່າງບໍ່ປ່ຽນແປງ. ການປ່ຽນແປງໃໝ່ຕ້ອງຮອບດ້ານ, ແຕ່ຕ້ອງມີຂັ້ນຕອນ ແລະ ມີບາດກ້າວອັນເໝາະສົມ. ເພິ່ນເນັ້ນຢ້ຳເລື້ອຍໆວ່າ ຢາກປ່ຽນແປງໃໝ່ໄດ້ດີ ຕ້ອງປະດິດສ້າງ, ປົດປ່ອຍແນວຄິດອອກຈາກລັດທິຄຳພີແຂງກະດ້າງ, ກົນຈັກຕາຍຕົວ, ປົດປ່ອຍແນວຄິດທີ່ບໍ່ສອດຄ່ອງກັບພຶດຕິກຳຕົວຈິງ. ສິ່ງດັ່ງກ່າວໄດ້ສ່ອງແສງເຖິງມານະຈິດປະຕິວັດ, ບຸກ, ຄວາມປີຊາສາມາດ, ຄວາມກ້າຫານ, ປະດິດສ້າງ, ຄວາມເປັນເອກະລາດໃນການກຳນົດແນວທາງນະໂຍບາຍ, ແຜນ ໃນແນວທາງການເມືອງ ແລະ ແຜນນະໂຍບາຍຂອງປະທານໄກສອນ ພົມວິຫານ ແລະ ການນຳຂອງພັກເຮົາໃນເວລານັ້ນ, ເຊິ່ງຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ນີ້ຂອງພວກເຮົາ ທີ່ກຳລັງຈັດຕັ້ງປະຕິບັດຢູ່ນີ້ ກໍໄດ້ຕີລາຄາຢ່າງຈະແຈ້ງແລ້ວວ່າ ພວກເຮົາເດີນຕາມເສັ້ນທາງທີ່ປະທານໄກສອນວາງອອກຢ່າງເອົາໃຈໃສ່ ແລະ ບໍ່ລັງເລ. ພວກເຮົາໄດ້ຮີບຮ້ອນແກ້ໄຂວຽກງານໃນຊຸມປີທີ່ຜ່ານມານັ້ນ ໄປຄຽງຄູ່ກັບການກຽມບັນດາເອກະສານສຳຄັນທີ່ຈະເປັນມະຕິຂອງພັກເຮົາເຂົ້າໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ເພື່ອຕອບສະໜອງຄວາມເລັ່ງທວງຂອງການພັດທະນາກ້າວຂຶ້ນຂອງປະເທດເຮົາ. ອັນທີສີ່ ຍຶດໝັ້ນ ແລະ ເສີມຂະຫຍາຍຈິດໃຈຊາດເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສົມທົບຢ່າງແໜ້ນແຟ້ນ ລະຫວ່າງລັດທິຮັກຊາດອັນແທ້ຈິງ ກັບລັດທິສາກົນທີ່ຜ່ອງໃສ, ເພື່ອເສີມຂະຫຍາຍກຳລັງແຮງພາຍໃນຊາດ ສົມທົບກັບກຳລັງແຮງຂອງຍຸກສະໄໝ ເຂົ້າໃນການພັດທະນາປະເທດຊາດກ້າວຂຶ້ນໃນຊຸມປີຕໍ່ໜ້ານີ້. ພວກເຮົາ ຈະຂຸດຄົ້ນຄວາມສາມາດບົ່ມຊ້ອນ ແລະ ທ່າແຮງຂອງພາຍໃນປະເທດ ສົມທົບກັບການຍາດແຍ່ງເອົາການຮ່ວມມືຈາກພາຍນອກຢ່າງເປັນເຈົ້າການ ເພື່ອສ້າງໃຫ້ມີກຳລັງແຮງໃນການປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາໃຫ້ກ້າວຂຶ້ນຕື່ມບາດກ້າວໜຶ່ງ ໂດຍຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ ສຸມໃສ່ແກ້ໄຂບັນດາຂໍ້ຫຍຸ້ງຍາກທາງດ້ານເສດຖະກິດ ການເງິນ ໃຫ້ຫັນປ່ຽນຢ່າງຈະແຈ້ງ, ຄົ້ນຄວ້າ ແລະ ປະດິດສ້າງໃໝ່ໃນການໝູນໃຊ້ຕໍ່ຍອດແນວຄິດໄກສອນ ພົມວິຫານ ເຂົ້າໃນການນຳພາພາລະກິດປະຕິວັດ ສົມທົບແໜ້ນ ແລະ ການເລືອກເຟ້ນລະຫວ່າງບົດຮຽນຂອງພັກເຮົາກັບບົດຮຽນຂອງເພື່ອນມິດສາກົນ ທີ່ແທດເໝາະກັບສະພາບຂອງປະເທດເຮົາ ຕາມແນວທາງເສດຖະກິດເອກະລາດເປັນເຈົ້າຕົນເອງ, ສາມາດຢືນດ້ວຍລຳແຂ້ງລຳຂາຂອງຕົນເອງຂອງພວກເຮົາ ແລະ ກ້າວອອກສູ່ໂລກໄດ້ຢ່າງໜັກແໜ້ນ. ອັນທີຫ້າ, ປະທານໄກສອນ ພົມວິຫານ ເຄີຍໃຫ້ນະໂຍບາຍໄວ້ວ່າ ເອົາການສຶກສາໄປກ່ອນກ້າວໜຶ່ງ ແລະ ເສີມຂະຫຍາຍຄຸນຄ່າທີ່ເປັນເອກະລັກວັດທະນະທຳຂອງຊາດ. ເພິ່ນເຄີຍສັ່ງສອນວ່າ ເສຍວັດທະນະທຳແມ່ນເສຍຊາດ. ໃນຊຸມປີຕໍ່ໜ້ານີ້, ພວກເຮົາຕ້ອງເອົາໃຈໃສ່ພັດທະນາຄົນລາວໃນທຸກດ້ານ, ສ້າງສັງຄົມທີ່ປະຊາຊົນເປັນເຈົ້າ, ສະເໝີພາບ, ຍຸຕິທຳ ແລະ ສີວິໄລ. ຈຸດໝາຍລວມຕ້ອງນຳພາພັດທະນາຄົນລາວໃຫ້ມີຄວາມພ້ອມໃນທຸກດ້ານ, ເປັນກຳລັງຂັບເຄື່ອນການພັດທະນາເສດຖະກິດສັງຄົມ, ການສ້າງຄວາມຈະເລີນ, ຄວາມຢູ່ດີກິນດີທາງດ້ານວັດຖຸ ກັບການສ້າງຄວາມສີວິໄລທາງດ້ານຈິດໃຈ, ເອົາໃຈໃສ່ປັບປຸງຊີວິດການເປັນຢູ່ຂອງປະຊາຊົນ, ເພີ່ມສັກກະຍະພາບຂອງຄົນລາວໃຫ້ສູງຂຶ້ນ, ເພື່ອສ້າງຄົນລາວໃຫ້ກາຍເປັນທຶນແຫ່ງຊັບພະຍາກອນມະນຸດຂອງຊາດ, ກາຍເປັນພົນລະເມືອງທີ່ມີຄຸນນະພາບສູງຂຶ້ນ ແລະ ສາມາດປັບໂຕເຂົ້າໃນສະພາບການທີ່ຜັນແປທີ່ຈະເກີດຂຶ້ນໄດ້ຢ່າງຮອບດ້ານ. ຮັບປະກັນໃຫ້ປະຊາຊົນລາວບັນດາເຜົ່າ ສາມາດຊົມໃຊ້ໝາກຜົນຂອງການປ່ຽນແປງໃໝ່ ກໍຄືການພັດທະນາຢ່າງຍຸຕິທຳ, ຊຶ່ງແມ່ນຄວາມປາດຖະໜາອັນສູງສົ່ງຂອງປະທານໄກສອນ ພົມວິຫານ ແລະ ອຸດົມການອັນສະເໝີຕົ້ນສະເໝີປາຍຂອງພັກເຮົາ. ອັນທີຫົກ, ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ຢ່າງຈົດຈ່ອຕໍ່ການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຖືປະຊາຊົນເປັນກົກ. ດັ່ງນັ້ນ, ພວກເຮົາທີ່ກຳລັງຜັນຂະຫຍາຍຄວາມເອົາໃຈໃສ່ ແລະ ຄວາມມຸ່ງມາດປາດຖະໜາຂອງເພິ່ນ, ພວກເຮົາຕ້ອງເລັ່ງລັດພັດທະນາຊົນນະບົດ, ເຂດຫ່າງໄກສອກຫຼີກ, ໂດຍເອົາປະຊາຊົນເປັນກົກ, ເອົາຊົນນະບົດເປັນເປົ້າໝາຍຂອງການພັດທະນາ, ສ້າງເງື່ອນໄຂໃຫ້ປະຊາຊົນເຂົ້າເຖິງທຶນ, ເຂົ້າເຖິງການສຶກສາ, ເຂົ້າເຖິງເຕັກໂນໂລຊີໃໝ່, ໃຫ້ປະຊາຊົນຮູ້ວິທີການທຳມາຫາກິນແບບໃໝ່, ສ້າງວິຖີຊີວິດແບບໃໝ່ ທີ່ມີການພັດທະນາໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ບັນດາສະຫາຍເພື່ອນມິດທີ່ຮັກແພງທັງຫຼາຍ, ປະທານໄກສອນ ພົມວິຫານ ໄດ້ສ້າງຄຸນງາມຄວາມດີອັນໃຫຍ່ຫຼວງໃຫ້ແກ່ພັກ ແລະ ແກ່ຊາດເຮົາ. ອຸດົມການ ແລະ ການອຸທິດຂອງເພິ່ນ ແມ່ນຕິດແໜ້ນກັບພາລະກິດປະຕິວັດຂອງປະເທດເຮົາ. ຂ້າພະເຈົ້າຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຈົ່ງສາມັກຄີກັນເປັນປຶກແຜ່ນ ພ້ອມກັນສືບທອດ ແລະ ເສີມຂະຫຍາຍພາລະກິດປະຕິວັດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ໃຫ້ເຂົ້າສູ່ຊີວິດຕົວຈິງ. ວັນເວລາໄດ້ຜ່ານພົ້ນໄປ, ພາລະກິດປະຕິວັດຂອງພັກເຮົາ ກໍຄືແນວທາງປ່ຽນແປງໃໝ່ທີ່ປະທານໄກສອນ ພົມວິຫານ ໄດ້ລິເລີ່ມ ແລະ ໄດ້ນຳພາມາແຕ່ຕົ້ນນັ້ນ ໄດ້ນຳການປ່ຽນແປງໃໝ່ຢ່າງເລິກເຊິ່ງຮອບດ້ານ ແລະ ນັບມື້ນັບເຂົ້າສູ່ລວງເລິກ. ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ໃນຈຸດເວລາຄືແນວນີ້, ພວກເຮົາຍິ່ງມີຄວາມຊາບຊຶ້ງໃຈໃນພະລາກຳອັນລ້ຳເລີດຂອງປະທານໄກສອນ ພົມວິຫານ ທີ່ໄດ້ປະໄວ້ໃຫ້ປວງຊົນລາວຂອງພວກເຮົາ, ປະເທດຊາດຂອງພວກເຮົາ. ພວກເຮົາຈະເດັດດ່ຽວໜຽວແໜ້ນ ສືບຕໍ່ເປັນກຳລັງແຮງເພື່ອພັດທະນາຕໍ່ໆໄປ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນວີລະບຸລຸດຂອງຊາດທີ່ຍິ່ງໃຫຍ່, ເປັນນັກປະຕິວັດທີ່ອົງອາດກ້າແກ່ນ, ນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ. ປະທານໄກສອນ ພົມວິຫານ ຈົ່ງຍືນຍົງໃນພາລະກິດຂອງພັກ ແລະ ຈະປະທັບຢູ່ໃນດວງໃຈຂອງປະຊາຊົນລາວເຮົາຕະຫຼອດໄປ. ຂໍຂອບໃຈ. ພິທີໂຮມຊຸມນຸມໃຫຍ່ ສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ຂໍສະແດງຄວາມຂອບໃຈຢ່າງສູງມາຍັງສະຫາຍເລຂາທິການໃຫຍ່ ປະທານປະເທດ ທີ່ໄດ້ກ່າວສຸນທອນພົດຕໍ່ພິທີ. ຮຽນບັນດາທ່ານ ບັນດາສະຫາຍການນຳພັກລັດ, ອະດີດການນຳພັກລັດ, ແຂກທີ່ມີກຽດພາຍໃນ ແລະ ຕ່າງປະເທດ, ທ່ານຍິງທ່ານຊາຍ, ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ. ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ມາຮອດນີ້ ໄດ້ສິ້ນສຸດລົງຢ່າງສົມບູນ. ຄະນະຮັບຜິດຊອບພິທີຂໍສະແດງຄວາມຮູ້ບຸນຄຸນ, ຂອບອົກຂອບໃຈຢ່າງສູງ ແລະ ອວຍພອນໄຊອັນປະເສີດມາຍັງບັນດາສະຫາຍການນຳ, ອະດີດການນຳພັກລັດ, ແຂກທີ່ມີກຽດທັງພາຍໃນຕ່າງປະເທດ, ບັນດາສະຫາຍທັງໝົດ, ນັກຮົບທຸກທົ່ວໜ້າ ແລະ ພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ, ຍາດໄດ້ຜົນສຳເລັດໃຫຍ່ຫຼວງກວ່າເກົ່າ ໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດອັນແສນຮັກຂອງພວກເຮົາ. ຂໍສະແດງຄວາມຂອບໃຈຢ່າງສູງ. ຕໍ່ໄປນີ້ຂໍອະນຸຍາດຮຽນເຊີນບັນດາທ່ານ ບັນດາສະຫາຍການນຳພັກລັດຂອງພວກເຮົາ ຖ່າຍຮູບເພື່ອເປັນທີ່ລະນຶກໃນພິທີຂອງມື້ນີ້. ຊຶ່ງວາລະທຳອິດ